ຂໍຮຽນທ່ານປະທານ ແລະ ຄະນະປະທານທີ່ເຄົາລົບ ແລະ ນັບຖືຢ່າງສູງ, ບັນດາທ່ານຄະນະນຳຈາກສະພາແຫ່ງຊາດ ແລະ ຂະແໜງການຂອງລັດຖະບານທີ່ນັບຖື, ບັນດາທ່ານສະມາຊິກສະພາແຫ່ງຊາດທີ່ມີກຽດ, ບັນດາທ່ານທີ່ນັບຖື ແລະ ຮັກແພງ. ຂ້າພະເຈົ້າຂໍອະນຸຍາດຕາງໜ້າໃຫ້ກະຊວງອຸດສາຫະກຳ ແລະ ການຄ້າ ຊີ້ແຈງຄຳຊັກຖາມສີ່ຂໍ້ທີ່ໄດ້ຮັບຈາກຄະນະເລຂາທິການສະພາແຫ່ງຊາດໃນມື້ວານນີ້, ເຊິ່ງພົວພັນກັບ ໜຶ່ງ ແມ່ນບັນຫາການຄຸ້ມຄອງລາຄາສິນຄ້າ, ສອງ ແມ່ນຄວາມຄືບໜ້າໃນການຄົ້ນຄວ້າຍຸດທະສາດພັດທະນາພະລັງງານນ້ຳມັນເຊື້ອໄຟ, ສາມ ແມ່ນການປັບຂຶ້ນລາຄາໄຟຟ້າ ແລະ ສີ່ ແມ່ນການກວດກາ ແລະ ປະເມີນການຂຸດຄົ້ນແຮ່ທາດ. ຂ້າພະເຈົ້າຊິຂໍເວົ້າບັນຫາຄວາມໝັ້ນຄົງທາງດ້ານພະລັງງານເປັນບັນຫາສຸດທ້າຍ. ຂ້າພະເຈົ້າຂໍລົງເລິກໃນສີ່ຫົວຂໍ້ດັ່ງກ່າວດັ່ງຕໍ່ໄປນີ້. ບັນຫາທີໜຶ່ງ ການຄຸ້ມຄອງລາຄາສິນຄ້າ. ບັນຫາທີ່ຕັ້ງຂຶ້ນທີ່ຂ້າພະເຈົ້າໄດ້ອ່ານເບິ່ງຄຳຖາມທີ່ຍົກຂຶ້ນຫັ້ນ ແມ່ນລາຄາສິນຄ້ານີ້ມີການເໜັງຕີງປັບຂຶ້ນ, ເຖິງແມ່ນວ່າອັດຕາເງິນເຟີ້ຈະເພີ່ມຂຶ້ນໃນອັດຕາທີ່ຊ້າລົງ. ຂະແໜງອຸດສາຫະກຳ ແລະ ການຄ້າ ມີກົນໄກ, ວິທີການ ແລະ ມາດຕະການແກ້ໄຂຄືແນວໃດ? ຂ້າພະເຈົ້າຂໍຊີ້ແຈງໃນສາມຈຸດໃນບັນຫານີ້. ຈຸດທີໜຶ່ງ ສະພາບການເໜັງຕີງຂອງລາຄາ. ລາຄາສິນຄ້າໂດຍລວມແມ່ນເພີ່ມຂຶ້ນເລັກນ້ອຍ. ໃນນັ້ນ, ສິນຄ້າຄວບຄຸມຕາມບັນຊີ ກ ມີບາງລາຍການເພີ່ມຂຶ້ນ ເຊັ່ນ ເຂົ້າເປືອກ, ເຂົ້າສານຈ້າວ, ຊີ້ນໝູ, ໄກ່ພັນປອກ ແລະ ປານິນ ທຽບໃສ່ 1 ເດືອນຜ່ານມາ ແລະ ເພີ່ມຂຶ້ນຢູ່ໃນລະຫວ່າງ 0.1% ຫາ 2.4% ແລະ ຖ້າທຽບໃສ່ເດືອນດຽວກັນຂອງປີຜ່ານມາ ແມ່ນເພີ່ມຂຶ້ນຢູ່ໃນລະຫວ່າງ 2.8% ກັບ 13.4%. ຂ້າພະເຈົ້າຂໍອະທິບາຍຈຸດນີ້ຕື່ມ. ທີ່ກຳນົດທີ່ຂຽນແນວນີ້ນີ້ ບໍ່ໝາຍຄວາມວ່າມັນເພີ່ມຂຶ້ນແຕ່ 0.1 ຫາ 2.4 ດອກ. ຄວາມໝາຍແມ່ນໃນໝວດສິນຄ້າທີ່ໄດ້ກ່າວມາຫ້າລາຍການນີ້ ບາງລາຍການສິນຄ້າເພີ່ມຂຶ້ນໜ້ອຍ, ບາງລາຍການສິນຄ້ານີ້ເພີ່ມຂຶ້ນຫຼາຍ. ຈຸດທີສອງ ສາເຫດທີ່ລາຄາສິນຄ້າເພີ່ມຂຶ້ນ. ໂດຍລວມແລ້ວ ລາຄາສິນຄ້າເພີ່ມຂຶ້ນຍ້ອນຫຼາຍປັດໄຈ ຂຶ້ນກັບແຕ່ລະປະເພດສິນຄ້າ, ແຕ່ໂດຍພື້ນຖານພົວພັນກັບຕົ້ນທຶນການຜະລິດ, ການຈະລາຈອນສິນຄ້າ, ຄວາມສ່ຽງໃນຕະຫຼາດ, ກຳໄລຂອງຜູ້ປະກອບການ ແລະ ການປ່ຽນແປງບາງນະໂຍບາຍ ຫຼື ລະບຽບການທີ່ກ່ຽວຂ້ອງ ໄດ້ຖືກຖ່າຍທອດຜ່ານລາຄາສິນຄ້າໄປຍັງຜູ້ຊື້ ຫຼື ຜູ້ຊົມໃຊ້ສຸດທ້າຍ. ການຊັ້ນລາຄາມັນເພີ່ມຂຶ້ນນີ້ ມັນກໍມີເຫດຜົນຂອງມັນ. ເພື່ອອະທິບາຍແຈ້ງຂຶ້ນຕື່ມ, ຂ້າພະເຈົ້າຂໍຍົກຕົວຢ່າງການເພີ່ມຂຶ້ນຂອງລາຄາຊີ້ນໝູຢູ່ນະຄອນຫຼວງວຽງຈັນ ໃນເດືອນເມສາ 2025 ນີ້ ທຽບໃສ່ປີ 2024 ທີ່ຜ່ານມາ. ອົງການຄຸ້ມຄອງລາຄາຂັ້ນນະຄອນຫຼວງໄດ້ເຫັນດີໃຫ້ຂຶ້ນລາຄາຊີ້ນໝູ ເພາະຕົ້ນທຶນການຜະລິດໝູເພີ່ມຂຶ້ນ. ຖ້າບໍ່ໃຫ້ເພີ່ມລາຄາຂຶ້ນ, ການຜະລິດ ແລະ ການສະໜອງກໍຈະຫຼຸດລົງ, ອາດຈະເຮັດໃຫ້ຊີ້ນໝູຂາດຕະຫຼາດ ຫຼືວ່າລາຄາອາດຈະຂຶ້ນ. ອີງໃສ່ຂໍ້ມູນການສຶກສາ ແລະ ວິເຄາະ ແລະ ເກັບກຳຂໍ້ມູນຂອງພະແນກກະສິກຳ ແລະ ປ່າໄມ້ນະຄອນຫຼວງ ພົບເຫັນວ່າໃນໄລຍະ 1 ປີຜ່ານມານີ້ ລາຄາໝູນ້ອຍນີ້ເພີ່ມຂຶ້ນ 6.85%, ແຮງງານເພີ່ມຂຶ້ນ 51.29%, ວັກຊີນເພີ່ມຂຶ້ນ 48%, ຄ່າໄຟຟ້າເພີ່ມຂຶ້ນ 48.78%, ມາດຕະການປ້ອງກັນພະຍາດລະບາດເພີ່ມຂຶ້ນ 150%. ເພື່ອບໍ່ໃຫ້ການສະໜອງຊີ້ນໝູຂາດຕະຫຼາດ ແລະ ຜູ້ເຮັດການຜະລິດຢຸດເຊົາການຜະລິດ, ຈຶ່ງຈຳເປັນຕ້ອງຂຶ້ນລາຄາຊີ້ນໝູໃນນະຄອນຫຼວງວຽງຈັນ. ຈຸດທີສາມ ມາດຕະການແກ້ໄຂ. ຢູ່ໃນນີ້ຊິຂໍຍົກສອງຈຸດ. ຈຸດທີໜຶ່ງແມ່ນມາດຕະການທີ່ໄດ້ຈັດຕັ້ງປະຕິບັດຜ່ານມາ. ຂະແໜງອຸດສາຫະກຳ ແລະ ການຄ້າ ໄດ້ປະຕິບັດຫຼາຍມາດຕະການຕາມດຳລັດ 474/ນຍ ໄດ້ກຳນົດ, ເຊິ່ງດຳລັດດັ່ງກ່າວຫັ້ນ ພວກເຮົາກໍໄດ້ປະຕິບັດມາດຕະການຕົວຈິງ ຄືການທົບທວນ ແລະ ກຳນົດລາຍການສິນຄ້າຕາມບັນຊີ ຂ ສິນຄ້າຕິດຕາມ ແລະ ບັນຊີຄວບຄຸມ ຄືບັນຊີ ກ ພ້ອມທັງຄົ້ນຄວ້າປັບປຸງໂຄງປະກອບລາຄາຄືນ ເພື່ອເມື່ອເຫັນວ່າບໍ່ມີຄວາມສອດຄ່ອງກັບຄວາມເປັນຈິງ ເຊັ່ນ ລາຄາຊີ້ນໝູຢູ່ນະຄອນຫຼວງວຽງຈັນທີ່ຫາກໍໄດ້ກ່າວມານີ້. ໄດ້ນຳເຂົ້າສານໜຽວປະເພດ 2 ຈາກໂຄງການຄັງແຮເຂົ້າທີ່ອະນຸມັດ ຫຼື ຈັດຕັ້ງປະຕິບັດໃນໄລຍະຜ່ານມານີ້ ອອກແຊກແຊງລາຄາເປັນແຕ່ລະໄລຍະ. ໄດ້ປະຕິບັດນະໂຍບາຍຖົມຂຸມລາຄາສຳລັບບາງລາຍການສິນຄ້າ ເປັນຕົ້ນແມ່ນນ້ຳມັນເຊື້ອໄຟເນາະ ໂດຍການຫຼຸດການເກັບອາກອນຊົມໃຊ້ລົງເນາະ, ການຈັດກິດຈະກຳຂາຍສິນຄ້າລາຄາຖືກຢູ່ທ້ອງຕະຫຼາດ ຢູ່ທ້ອງຖິ່ນ. ການຕິດຕາມກວດກາການຕິດລາຄາສິນຄ້າຄວບຄຸມ ແລະ ການຂາຍສິນຄ້າໃນ ໃນທ້ອງຕະຫຼາດ ເພື່ອບໍ່ໃຫ້ຜູ້ຄ້າຂາຍສວຍໂອກາດຂຶ້ນລາຄາຕາມລຳພັງໃຈ. ໄດ້ສົ່ງເສີມການຜະລິດພາຍໃນ ເພື່ອຫຼຸດຜ່ອນຕົ້ນທຶນການຜະລິດສິນຄ້າ, ໂດຍສະເພາະແມ່ນສະບຽງອາຫານ ຜ່ານກອງທຶນ ຈນກ ໂດຍໃຫ້ບຸລິມະສິດແກ່ການຜະລິດສະບຽງອາຫານ, ສິນຄ້າກະສິກຳ, ການປຸງແຕ່ງກະສິກຳ ທີ່ເພື່ອສະໜອງຄວາມຕ້ອງການພາຍໃນ. ສ່ວນມາດຕະການໃນຕໍ່ໜ້ານີ້ ພວກເຮົາຈະດຳເນີນຄືແນວນີ້. ກ່ອນອື່ນນີ້ ຂໍຊີ້ແຈງວ່າ ການແກ້ໄຂບັນຫາລາຄາສິນຄ້າຍັງຈະສືບຕໍ່ເປັນບັນຫາທ້າທາຍຍ້ອນຫຼາຍປັດໄຈ. ເຖິງແນວໃດກໍຕາມ, ຂະແໜງອຸດສາຫະກຳ ແລະ ການຄ້າຈະສືບຕໍ່ເອົາໃຈໃສ່ປະຕິບັດວຽກງານຈຸດສຸມທີ່ໄດ້ລາຍງານ ແລະ ເຮັດຜ່ານມາ, ພ້ອມທັງສົມທົບກັບພາກສ່ວນທີ່ກ່ຽວຂ້ອງ ລົງເລິກຄົ້ນຄວ້າ ແລະ ຮ່ວມກັນແກ້ໄຂແຕ່ລະຂອດຂອງຕ່ອງໂສ້ການຜະລິດ ແລະ ການສະໜອງ, ໂດຍສະເພາະແມ່ນສິນຄ້າທີ່ມີຜົນກະທົບຕໍ່ຊີວິດການເປັນຢູ່ຂອງປະຊາຊົນ. ຢູ່ໃນຫັ້ນ ຊິຂໍຍົກຕົວຢ່າງໃນສາມຂອດທີ່ຈະຕ້ອງໄດ້ແກ້ໄຂ. ຂອດຕົ້ນນ້ຳນີ້ ເຊິ່ງໝາຍເຖິງການເພີ່ມຜົນຜະລິດ, ຍົກສູງຄຸນນະພາບ ແລະ ຫຼຸດຜ່ອນຕົ້ນທຶນ, ແມ່ນຈະຕ້ອງໄດ້ສົ່ງເສີມການຜະລິດ, ການສະໜອງແນວພັນ, ການຈັດຫາແຮງງານ, ການເພີ່ມແຫຼ່ງທຶນ. ເຊິ່ງສຳລັບແຫຼ່ງທຶນນີ້ ກະຊວງອຸດສາຫະກຳໃນໄລຍະຜ່ານມາໄດ້ຄົ້ນຄວ້າ ແລະ ສ້າງຕັ້ງກອງທຶນຜະລິດສິນຄ້າລາວ ແລະ ໃນໄລຍະຜ່ານມາລັດຖະບານກໍໄດ້ລະດົມທຶນຈາກພາກທຸລະກິດເນາະ ກໍມີທຶນຈຳນວນໜຶ່ງແລ້ວ. ປັດຈຸບັນນີ້ພວກເຮົາໄດ້ເອົາດຳລັດວ່າດ້ວຍກອງທຶນຜະລິດສິນຄ້າລາວນີ້ນະ ເຂົ້າຜ່ານກອງປະຊຸມລັດຖະບານ ໄດ້ຖືກຮັບຮອງໃນຫຼັກການ ແລະ ປັດຈຸບັນນີ້ແມ່ນໄດ້ປັບປຸງການຂຽນຄືນ ແລະ ໄດ້ສົ່ງໃຫ້ສຳນັກງານນາຍົກ ແລະ ລໍຖ້າການພິຈາລະນາລົງລາຍເຊັນໃນໄວໆນີ້ເນາະ. ພ້ອມກັນນີ້ຈະໄດ້ພິຈາລະນາລາຄາຄ່າໄຟເນາະ ພິຈາລະນານະໂຍບາຍຄ່າໄຟ, ນຳໃຊ້ເຄື່ອງມື ແລະ ນະວັດຕະກຳເຂົ້າໃນການຜະລິດ, ເຕັກນິກການຜະລິດ, ປັບປຸງພື້ນຖານໂຄງລ່າງ, ການຂົນສົ່ງ ແລະ ອື່ນໆ. ເຊິ່ງນີ້ແມ່ນບັນຂອດຕົ້ນນ້ຳທີ່ຈະຕ້ອງໄດ້ປະສານສົມທົບກັບຂະແໜງການກ່ຽວຂ້ອງໃນການແກ້ໄຂ. ຂອດກາງນ້ຳ ເຊິ່ງໝາຍເຖິງການປຸງແຕ່ງ ແລະ ສ້າງມູນຄ່າເພີ່ມ ແມ່ນຈະຕ້ອງໄດ້ເອົາໃຈໃສ່ຄົ້ນຄວ້າ, ວາງແຜນ ແລະ ສົ່ງເສີມການຮວບຮວມຜົນຜະລິດ ເພື່ອສະໜອງໃຫ້ແກ່ການປຸງແຕ່ງ, ການສ້າງຄວາມເຂັ້ມແຂງໃຫ້ແກ່ ຈນກ ແລະ ຜູ້ປະກອບການ ຜ່ານການຝຶກອົບຮົມຂົງເຂດທີ່ຜູ້ຜະລິດຍັງບໍ່ທັນມີຄວາມຊຳນານ ເຊັ່ນ ການນຳໃຊ້ເຕັກໂນໂລຢີການຜະລິດ, ການຄວບຄຸມຄຸນນະພາບການປຸງແຕ່ງ, ການສະໜອງແຫຼ່ງທຶນ ຈນກ ແລະ ການເຂົ້າເຖິງທຶນຂອງທະນາຄານ ເພື່ອໃຫ້ຜູ້ຜະລິດທີ່ມີທ່າແຮງນີ້ສາມາດສົ່ງເສີມ ແລະ ທຳການຜະລິດໄດ້. ຂອດປາຍນ້ຳ ເຊິ່ງໝາຍເຖິງການພັດທະນາຕະຫຼາດ ແມ່ນຈະສືບຕໍ່ເອົາໃຈໃສ່ສົ່ງເສີມການຂາຍ, ການເຂົ້າເຖິງຕະຫຼາດ ໂດຍນະໂຍບາຍຕ່າງໆ ເຊັ່ນ ນະໂຍບາຍສົ່ງເສີມສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ ເຊິ່ງກະຊວງອຸດສາຫະກຳໄດ້ຍົກຈາກຂໍ້ຕົກລົງເປັນດຳລັດຜ່ານກອງປະຊຸມລັດຖະບານໃນເດືອນຜ່ານມານີ້ ເຊິ່ງໄດ້ຮັບຮອງທາງດ້ານຫຼັກການ ແລະ ຈະສືບຕໍ່ປັບປຸງ. ພ້ອມກັນນີ້ກໍເຈລະຈາເອົາສິນຄ້າທີ່ມີຄຸນນະພາບໄປວາງຂາຍຢູ່ຮ້ານຄ້າທັນສະໄໝ ເຊັ່ນ ກກ ມາດ, ມິນິ ບິກຊີ, ຈິບຟີ, ປຕທ, ເຊເວັນອີເລເວັນ ແລະ ອື່ນໆ. ເຊິ່ງຜ່ານມາກະຊວງອຸດສາຫະກຳກໍໄດ້ເຈລະຈາກັບບັນດາຮ້ານດັ່ງກ່າວ ເຊິ່ງໄດ້ຮັບການຮ່ວມມືທີ່ດີ ແລະ ຈະສືບຕໍ່ເສີມຂະຫຍາຍ ຈະຈັດສັນຕະຫຼາດນັດສິນຄ້າລາຄາຖືກຢູ່ສູນກາງ ແລະ ທ້ອງຖິ່ນ, ສ້າງຄວາມຮັບຮູ້ ແລະ ສົ່ງເສີມການຂາຍສິນຄ້າຜ່ານເຄື່ອງມືທາງອີເລັກໂຕຣນິກ. ອີງໃສ່ບົດຮຽນຂອງປະເທດທີ່ມີການຜະລິດທີ່ເຂັ້ມແຂງນີ້ ພວກເພິ່ນນີ້ມີການພັດທະນາແຕ່ລະຂອດໄດ້ຢ່າງເຂັ້ມແຂງ ແລະ ເປັນລະບົບເຊື່ອມຕໍ່ກັນ. ປະເທດເຮົາມີຂໍ້ຈຳກັດໃນຫຼາຍດ້ານ ເປັນຕົ້ນແມ່ນຂະໜາດຕະຫຼາດນ້ອຍ, ຕົວເມືອງແມ່ນຢູ່ກະແຈກກະຈາຍແຕ່ເໜືອຮອດໃຕ້, ພື້ນຖານໂຄງລ່າງເພື່ອການເຊື່ອມຕໍ່ຖານການຜະລິດ ແລະ ຕະຫຼາດຍັງຈຳກັດ, ການຂົນສົ່ງມີຕົ້ນທຶນສູງ, ແຮງງານມີໜ້ອຍ ແຕ່ພັດອອກໄປເຮັດວຽກຢູ່ຕ່າງປະເທດ. ພວກເຮົາຈຳເປັນຈະຕ້ອງມີນະໂຍບາຍແບບເປັນລະບົບ ເຊື່ອມສານກັນ ເພື່ອພັດທະນາແຕ່ລະຂອດຂອງການພັດທະນາສິນຄ້າທີ່ໄດ້ກ່າວມານີ້ ຈຶ່ງຈະເຮັດໃຫ້ພວກເຮົາສາມາດແກ້ໄຂບັນຫານີ້ໄດ້. ສະຫຼຸບແລ້ວ, ການແກ້ໄຂບັນຫາລາຄາສິນຄ້ານີ້ ພົວພັນກັບບັນຫາໂຄງສ້າງເສດຖະກິດ, ການຜະລິດ, ການສົ່ງເສີມການຄ້າ, ຕ່ອງໂສ້ການສະໜອງຕະຫຼາດ ແລະ ຄວາມເປັນເອກະພາບທາງດ້ານຄວາມເຂົ້າໃຈ ແລະ ນະໂຍບາຍສົ່ງເສີມການຜະລິດ, ການປຸງແຕ່ງ ແລະ ການສ້າງຄວາມເຂັ້ມແຂງໃຫ້ແກ່ກົນໄກຕະຫຼາດ. ກະຊວງອຸດສາຫະກຳການຄ້າ ໄດ້ຄົ້ນຄວ້າບົດຮຽນຂອງສາກົນ ແລະ ປະເທດເພື່ອນບ້ານ ທີ່ນຳໃຊ້ລັດວິສາຫະກິດເຮັດບົດບາດນຳໜ້າໃນການດັດສົມການສະໜອງ ແລະ ຄວາມຕ້ອງການ, ພ້ອມທັງສ້າງຄວາມເຂັ້ມແຂງໃຫ້ແກ່ກົນໄກຕະຫຼາດ. ພວກເຮົາກໍຈະພະຍາຍາມພັດທະນາໄປຕາມທິດດັ່ງກ່າວນັ້ນເນາະ. ພ້ອມກັນນີ້, ລັດຖະບານກໍໄດ້ມອບໃຫ້ສະຖາບັນຄົ້ນຄວ້າເສດຖະກິດ ແລະ ສັງຄົມແຫ່ງຊາດຄົ້ນຄວ້າບັນຫາລາຄາ ເພື່ອກຳນົດນະໂຍບາຍ ແລະ ມາດຕະການແກ້ໄຂບັນຫາລາຄາໃນຕໍ່ໜ້າເນາະ, ເຊິ່ງຄາດວ່າຜົນການຄົ້ນຄວ້າໜ້າຈະສຳເລັດໃນເດືອນຕໍ່ໜ້ານີ້. ກະຊວງອຸດສາຫະກຳຈະໄດ້ສົມທົບກັບກະຊວງກະສິກຳ ແລະ ປ່າໄມ້, ກະຊວງກະສິກຳ ແລະ ສິ່ງແວດລ້ອມ, ກະຊວງການເງິນ, ທະນາຄານແຫ່ງ ສປປ ລາວ ສືບຕໍ່ຄົ້ນຄວ້າປັບປຸງນະໂຍບາຍ ແລະ ມາດຕະການແກ້ໄຂບັນຫາລາຄາສິນຄ້າ, ພ້ອມທັງຮັບຟັງຄຳຄິດຄຳເຫັນ, ຄຳແນະນຳຈາກບັນດາທ່ານສະມາຊິກສະພາແຫ່ງຊາດ ເພື່ອໄປປັບປຸງມາດຕະການທີ່ຜ່ານມາ, ທີ່ປະຕິບັດຜ່ານມາ ໃຫ້ສາມາດຈັດຕັ້ງປະຕິບັດໄດ້ຢ່າງມີປະສິດທິຜົນ. ບັນຫາທີສອງ ການປັບລາຄາໄຟຟ້າ. ບັນຫາຕັ້ງຂຶ້ນນີ້ ຂ້າພະເຈົ້າຊິບໍ່ຂໍລຶ້ມຄືນ ຍ້ອນວ່າເວລາກໍຊິຈຳກັດແດ່. ຂ້າພະເຈົ້າຂໍເຂົ້າສູ່ການຊີ້ແຈງເລີຍ, ເຊິ່ງຈະຊີ້ແຈງໃນສາມຈຸດ. ຈຸດທີໜຶ່ງ ແມ່ນເຫດຜົນ ແລະ ຄວາມຈຳເປັນຂອງການຂຶ້ນລາຄາໄຟຟ້າ. ການຂຶ້ນລາຄາໄຟຟ້າໃນຮອບນີ້ ຂະແໜງອຸດສາຫະກຳການຄ້າປັດຈຸບັນ ກໍຄືຂະແໜງພະລັງງານ ແລະ ບໍ່ແຮ່ ໃນໄລຍະຜ່ານມາໄດ້ຄົ້ນຄວ້າບັນຫາການປັບລາຄາໄຟຟ້າຢ່າງເລິກເຊິ່ງ, ຄົ້ນຄວ້າກັນຫຼາຍຫຼົບຫຼາຍຕ່າວ, ພ້ອມທັງໄດ້ນຳໄປຜ່ານກອງປະຊຸມສຳມະນາ, ກອງປະຊຸມລັດຖະບານເປີດກວ້າງ ແລະ ກອງປະຊຸມກົມການເມືອງ, ເຊິ່ງຂະບວນການທັງໝົດໃຊ້ເວລາ 1 ປີເຕັມໃນການຄົ້ນຄວ້າດັ່ງກ່າວ. ເຫດຜົນຕົ້ນຕໍໃນການສະເໜີຂຶ້ນລາຄາດັ່ງກ່າວນີ້ແມ່ນ ລາຄາໄຟຟ້າໃນໄລຍະຜ່ານມາ ແລະ ປັດຈຸບັນແມ່ນຂາຍຕ່ຳກວ່າຕົ້ນທຶນການຜະລິດ ແລະ ຈຳໜ່າຍ ພາໃຫ້ເກີດມີໜີ້ສິນສະສົມນັບມື້ນັບຫຼາຍຂຶ້ນ. ບໍລິສັດໄຟຟ້າລາວມີໜີ້ສິນສະສົມທັງຕົ້ນທັງດອກທີ່ເກີດຈາກຄວາມຈຳເປັນໃນການພັດທະນາພື້ນຖານໂຄງລ່າງ ແລະ ໂຄງການປິ່ນອ້ອມເພື່ອການຜະລິດ, ການສະໜອງ ແລະ ການບຳລຸງຮັກສາການດຳເນີນການ. ສາມ, ການປັບຂຶ້ນລາຄາໄຟຟ້າແບບຂຶ້ນເທື່ອລະຂັ້ນ ເປັນແຜນໄລຍະ 4 ປີ ແຕ່ 2025 ຫາ 2029 ເປັນການສົ່ງສັນຍານທີ່ດີໃຫ້ແກ່ການບໍລິຫານຈັດການໜີ້ສິນ, ການສ້າງຄວາມໜ້າເຊື່ອຖື ຫຼືວ່າເຄຣດິດນີ້ ຕໍ່ຄວາມສາມາດໃນການຊຳລະໜີ້ ແລະ ເປັນເງື່ອນໄຂໃຫ້ແກ່ການເຈລະຈາກັບເຈົ້າໜີ້ໃນຕໍ່ໜ້າ. ອັນສຸດທ້າຍ ໃນການທີ່ບໍ່ສາມາດປັບຂຶ້ນລາຄາໄຟຟ້າ ຈະເປັນການເຮັດໃຫ້ບັນຫາທີ່ທ້ອນໂຮມມາຫຼາຍປີນີ້ຍິ່ງໜັກໜ່ວງໄປໜ້າ. ບັນຫາທີ່ສະມາຊິກສະພາຕັ້ງຂຶ້ນ ເຊັ່ນ ໄຟຕົກ, ໄຟມອດ, ໄຟລັດວົງຈອນ, ໝໍ້ແປງລະເບີດ ແລະ ອື່ນໆ ຍິ່ງຈະເພີ່ມທະວີຄວາມຮຸນແຮງຂຶ້ນ ແລະ ອາດຈະກ້າວໄປສູ່ບໍ່ມີໄຟໃຊ້ພຽງພໍໃນຕໍ່ໜ້າ. ຍ້ອນແນວນັ້ນ ລັດຖະບານຈຶ່ງໄດ້ຄົ້ນຄວ້າບັນຫາດັ່ງກ່າວ, ແຕ່ເຖິງຢ່າງໃດກໍຕາມ ລັດຖະບານກໍໃຫ້ຄວາມສຳຄັນແກ່ບັນຫາການຂຶ້ນລາຄານີ້, ເຊິ່ງໄດ້ມີການຊີ້ນຳໃຫ້ເອົາໃຈໃສ່ຕິດຕາມການປັບຂຶ້ນລາຄາໄຟຟ້າໃນຄັ້ງນີ້ຢ່າງໃກ້ຊິດ ແລະ ພະຍາຍາມໃຫ້ເກີດຜົນກະທົບໜ້ອຍທີ່ສຸດຕໍ່ຊີວິດການເປັນຢູ່ຂອງປະຊາຊົນ, ພະນັກງານລັດຖະກອນ, ທະຫານ, ຕຳຫຼວດ ທີ່ມີລາຍໄດ້ຕ່ຳ. ເຊິ່ງໃນອາທິດຜ່ານມານີ້ ທາງກະຊວງກໍໄດ້ຈັດປະຊຸມປະເມີນຜົນກະທົບ ເພື່ອກຽມລາຍງານລັດຖະບານ. ສຳລັບທິດທາງ ແລະ ມາດຕະການໃນຕໍ່ໜ້ານີ້, ອີງໃສ່ເຫດຜົນ ແລະ ຄວາມຈຳເປັນຂອງການຂຶ້ນລາຄາໄຟຟ້າ ດັ່ງທີ່ໄດ້ກ່າວມາໃນເບື້ອງຕົ້ນນັ້ນ, ແມ່ນເພື່ອແກ້ໄຂບັນຫາຄວາມບໍ່ສົມດຸນ ແລະ ຄວາມບໍ່ຍືນຍົງຂອງການສະໜອງໄຟຟ້າໃຫ້ແກ່ປະຊາຊົນ ແລະ ການເຄື່ອນໄຫວເສດຖະກິດ, ສັງຄົມ ແລະ ຄວາມໝັ້ນຄົງຂອງຊາດ. ດັ່ງນັ້ນ, ຖ້າໂຈະການຂຶ້ນລາຄາໄຟຟ້າດັ່ງກ່າວ ກໍບໍ່ເປັນການແກ້ໄຂບັນຫາ. ແຕ່ຖ້າຂຶ້ນໄຟຟ້າຕາມແຜນທີ່ກະຊວງໄດ້ສະເໜີໄລຍະ 10 ປີຕໍ່ໜ້າ ກໍຈະສືບຕໍ່ສົ່ງຜົນກະທົບຕໍ່ປະຊາຊົນ. ດັ່ງນັ້ນ, ໃນໄລຍະສະເພາະໜ້ານີ້, ກະຊວງຈະເລັ່ງຄົ້ນຄວ້າ ແລະ ປະເມີນຜົນກະທົບຂອງການຂຶ້ນລາຄາໄຟຟ້າ ແລ້ວສະເໜີລັດຖະບານພິຈາລະນາມາດຕະການເພີ່ມເຕີມໃນການແກ້ໄຂບັນຫາທີ່ມີຜົນກະທົບຕໍ່ປະຊາຊົນ. ພ້ອມກັນນີ້ກະລວມທັງນະໂຍບາຍ ຄົ້ນຄວ້ານະໂຍບາຍຊ່ວຍໜູນການຜະລິດສະບຽງອາຫານ ແລະ ສິນຄ້າທີ່ຈຳເປັນຕໍ່ຊີວິດການເປັນຢູ່ຂອງປະຊາຊົນ. ກະຊວງອຸດສາຫະກຳການຄ້າໄດ້ຕິດຕາມ ແລະ ຮັບຟັງຄຳຄິດເຫັນຂອງສະມາຊິກສະພາຢ່າງເອົາໃຈໃສ່ ແລະ ໄດ້ຮັບຄຳຄິດຄຳເຫັນທີ່ຍົກຂຶ້ນໄປຄົ້ນຄວ້າໃນຂະບວນການປະເມີນທີ່ກຳລັງດຳເນີນຢູ່ເພື່ອລາຍງານລັດຖະບານ. ຢູ່ໃນຫັ້ນກໍຊິມີຫຼາຍບັນຫາ ເຊິ່ງຂ້າພະເຈົ້າຈະຂໍອະນຸຍາດບໍ່ລົງເລິກ, ແຕ່ຂໍຮັບເອົາບັນດາຄຳເຫັນທີ່ບັນດາທ່ານໄດ້ຍົກຂຶ້ນ, ເຊິ່ງຂ້າພະເຈົ້າໄດ້ຂຽນໃສ່ໃນບົດນັ້ນ. ສະຫຼຸບແລ້ວ, ການແກ້ໄຂບັນຫາລາຍຮັບບໍ່ກຸ້ມລາຍຈ່າຍຂອງບໍລິສັດໄຟຟ້າລາວ, ເຊິ່ງນຳໄປສູ່ການຂຶ້ນລາຄາໄຟຟ້າ, ເປັນບັນຫາທີ່ບໍ່ສາມາດແກ້ໄຂໄດ້ຢ່າງງ່າຍດາຍເນາະ. ຂຶ້ນຄ່າໄຟກໍບໍ່ດີເນາະ, ບໍ່ຂຶ້ນກໍຍັງບໍ່ມີທາງອອກ, ຂຶ້ນແລ້ວກໍມີຜົນກະທົບເນາະ. ຂ້າພະເຈົ້າຮູ້ສຶກໄດ້ວ່າມາດຕະການທີ່ສະເໜີມານີ້ ຍັງບໍ່ທັນສາມາດແກ້ໄຂໄດ້ຂໍ້ຂ້ອງໃຈ ແລະ ຄວາມເປັນຫ່ວງເປັນໃຍຂອງບັນດາທ່ານສະມາຊິກສະພາ ທີ່ມີຕໍ່ປະຊາຊົນທີ່ໄດ້ຮັບຜົນກະທົບ, ເຊິ່ງເພີ່ມເຕີມໃສ່ຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ. ເຖິງຢ່າງໃດກໍຕາມ, ຂ້າພະເຈົ້າຈະຂໍຮັບເອົາທຸກຄຳເຫັນ ແລະ ຄຳແນະນຳທີ່ໄດ້ຮັບຈາກກອງປະຊຸມໃນເທື່ອນີ້ ໄປຄົ້ນຄວ້າຮ່ວມກັບຄະນະຮັບຜິດຊອບ, ຊ່ຽວຊານ ແລະ ພະນັກງານທີ່ກ່ຽວຂ້ອງ ເພື່ອຫາວິທີແກ້ໄຂບັນຫາທີ່ຕັ້ງຂຶ້ນ ແລະ ເພື່ອຂໍການພິຈາລະນາຈາກລັດຖະບານເພີ່ມເຕີມ. ບັນຫາທີສາມ, ຜົນການກວດກາ ແລະ ປະເມີນການຂຸດຄົ້ນແຮ່ທາດ. ບັນຫາທີ່ຕັ້ງຂຶ້ນ, ລັດຖະບານມີມາດຕະການແນວໃດຕໍ່ໂຄງການຂຸດຄົ້ນແຮ່ທາດທີ່ໄດ້ປະເມີນວ່າບໍ່ໄດ້ມາດຕະຖານ, ຖືກປະເມີນວ່າເປັນປະເພດ C ແລະ C ບວກ, ມີຜົນກະທົບຕໍ່ສິ່ງແວດລ້ອມຮ້າຍແຮງ, ບໍ່ປະຕິບັດຕາມສັນຍາ ແລະ ອື່ນໆ. ຂ້າພະເຈົ້າຂໍຊີ້ແຈງໃນສີ່ຈຸດແນວນີ້. ຈຸດທີໜຶ່ງ ການລົງກວດກາ ແລະ ເກັບກຳຂໍ້ມູນ ແລະ ປະເມີນໂຄງການ. ໃນໄລຍະຜ່ານມາ, ຂະແໜງບໍ່ແຮ່ໄດ້ປະເມີນບັນດາໂຄງການລົງທຶນດ້ານບໍ່ແຮ່ດັ່ງນີ້. ໃນປີ 2023 ປະເມີນໄດ້ 110 ບໍລິສັດ, 202 ກິດຈະການ. ໃນນີ້ບໍລິສັດທີ່ໄດ້ປະເພດ C ບວກ ຫຼືວ່າອ່ອນນີ້ 22 ບໍລິສັດ ແລະ ໄດ້ປະເພດ C ອ່ອນຫຼາຍນີ້ 30 ບໍລິສັດ. ໃນນີ້ແປດບໍລິສັດບໍ່ມີການເຄື່ອນໄຫວເນາະ. ໃນປີ 2024 ເຖິງປັດຈຸບັນນີ້ ໄດ້ສຳເລັດການລົງກວດກາເກັບກຳຂໍ້ມູນພາກສະໜາມ ແລະ ກຳລັງຢູ່ໃນຂັ້ນຕອນດຳເນີນການສັງລວມ ແລະ ປະເມີນຜົນ, ໂດຍສະເພາະແມ່ນຈຸດສຸມ ແມ່ນຈະສຸມໃສ່ບັນດາໂຄງການທີ່ນອນຢູ່ໃນປະເພດ C ໃນປີຜ່ານມາ. ການດຳເນີນການຫຼັງການປະເມີນນີ້ ພວກເຮົາໄດ້ປະຕິບັດດັ່ງນີ້. ບໍລິສັດທີ່ຖືກຈັດຢູ່ໃນປະເພດ C ອ່ອນ ແມ່ນໄດ້ອອກແຈ້ງການເຕືອນ ພ້ອມທັງຮຽກເຊີນບໍລິສັດມາປຶກສາຫາລື ແລະ ສ້າງບົດບັນທຶກ ເພື່ອກຳນົດເວລາ ແລະ ວິທີການໃນການແກ້ໄຂຕາມແຕ່ກໍລະນີ ເພື່ອຊຸກຍູ້ໃຫ້ບໍລິສັດດັ່ງກ່າວສາມາດປະຕິບັດວຽກງານຂອງຕົນໄດ້ຕາມສັນຍາ ແລະ ແຜນທີ່ກຳນົດໄວ້. ບໍລິສັດໃດແກ່ຍາວບໍ່ປະຕິບັດຕາມການແຈ້ງເຕືອນ ແລະ ບົດບັນທຶກ, ກະຊວງຈະໄດ້ໂຈະ ແລະ ຖອນໃບອະນຸຍາດຂຸດຄົ້ນ ແລະ ປຸງແຕ່ງ, ພ້ອມທັງສະເໜີກະຊວງແຜນການ ແລະ ການລົງທຶນໃນນາມຄູ່ສັນຍາ ຍົກເລີກສັນຍາສຳປະທານ. ພ້ອມນີ້, ບໍລິສັດທີ່ຖືກຈັດຢູ່ໃນປະເພດ C ຫຼືວ່າອ່ອນຫຼາຍນີ້ ມາຮອດປັດຈຸບັນມີຈຳນວນ 17 ບໍລິສັດ ແມ່ນໄດ້ຖືກເຊີນເຂົ້າມາປະຊຸມປຶກສາຫາລື ແລະ ສ້າງບົດບັນທຶກກ່າວເຕືອນ ເພື່ອໃຫ້ບໍລິສັດປັບປຸງ ແລະ ແກ້ໄຂຂໍ້ບົກຜ່ອງຂອງຕົນ. ຜ່ານມາກໍມີໜຶ່ງບໍລິສັດໄດ້ມີການປັບປຸງແກ້ໄຂຂໍ້ບົກຜ່ອງ ແລະ ມີແຜນສືບຕໍ່ດຳເນີນວຽກງານດັ່ງກ່າວ. ສ່ວນເຈັດບໍລິສັດທີ່ບໍ່ມີຄວາມຄືບໜ້າໃນການແກ້ໄຂບັນຫາ, ກະຊວງກຳລັງດຳເນີນຂັ້ນຕອນຍົກເລີກບັນດານິຕິກຳໃນການດຳເນີນກິດຈະການກ່ຽວກັບແຮ່ທາດຂອງບໍລິສັດດັ່ງກ່າວ. ສຳລັບການແກ້ໄຂໂຄງການພັດທະນາບໍ່ແຮ່ແບບທົດລອງ ແລະ ຂຸດຄົ້ນຄຳຕົກຄ້ອນນັ້ນ, ປັດຈຸບັນນີ້ໂຄງການພັດທະນາບໍ່ແຮ່ໃນຮູບແບບທົດລອງຈຳນວນ 92 ບໍລິສັດ ແມ່ນໄດ້ຫັນມາເປັນໂຄງການປົກກະຕິແລ້ວຈຳນວນ 28 ບໍລິສັດ, 33 ບໍລິສັດຢູ່ໃນໄລຍະການເຈລະຈາສັນຍາເພື່ອສືບຕໍ່ເຮັດສຳເລັດທັງໝົດ. ພ້ອມກັນນີ້ກໍໄດ້ແຈ້ງສິ້ນສຸດສັນຍາໂຄງການ ແລະ ຍົກເລີກໃບອະນຸຍາດລົງທຶນແລ້ວທັງໝົດ 31 ບໍລິສັດທີ່ດຳເນີນໂຄງການຂຸດຄົ້ນຄຳຕົກຄ້ອນ. ສຳລັບທິດທາງ ແລະ ມາດຕະການໃນຕໍ່ໜ້າ, ໃນ 2 ປີຜ່ານມານີ້ ເຖິງວ່າກະຊວງເນາະ ຈະໄດ້ລົງກວດກາເກັບກຳຂໍ້ມູນ ແລະ ປະເມີນໂຄງການສຳຫຼວດຊອກຄົ້ນ ແລະ ຂຸດຄົ້ນບໍ່ແຮ່ ພ້ອມໄດ້ປະຕິບັດມາດຕະການໂດຍມີຄວາມຄືບໜ້າຕາມການລາຍງານຂັ້ນເທິງ ຂ້າງເທິງ ແລະ ຈະສືບຕໍ່ປະຕິບັດຕາມແຜນການ, ແຕ່ໂດຍລວມເຫັນວ່າຍັງມີຄວາມຊັກຊ້າ ແລະ ບໍ່ທັນເຂັ້ມງວດ ແລະ ເດັດຂາດແທ້. ໃນຕໍ່ໜ້າກະຊວງຈະສືບຕໍ່ເອົາໃຈໃສ່ ແລະ ເພີ່ມທະວີຄວາມເຂັ້ມງວດເດັດຂາດໃນການປະຕິບັດມະຕິສະພາ ແລະ ການຊີ້ນຳຂອງລັດຖະບານ, ໂດຍຈະຖອດຖອນບົດຮຽນຈາກຂໍ້ບົກຜ່ອງຜ່ານມາ, ທົບທວນ ແລະ ເຈລະຈາສັນຍາ, ປັບປຸງສັນຍາສຳປະທານ, ສັນຍາສຳຫຼວດຊອກຄົ້ນ ແລະ ຂຸດຄົ້ນທີ່ມີຊ່ອງວ່າງ, ຫຼຸດຜ່ອນເພື່ອການຄຸ້ມຄອງການຂຸດຄົ້ນບໍ່ແຮ່ໃຫ້ມີຄວາມຮັດກຸມກວ່າເກົ່າ, ຄົ້ນຄວ້າ ແລະ ສະເໜີປັບປຸງນິຕິກຳເພື່ອເພີ່ມການປັບໃໝຕໍ່ຜູ້ລະເມີດສັນຍາ, ນິຕິກຳ ແລະ ລະບຽບການທີ່ກ່ຽວຂ້ອງໃຫ້ສູງກວ່າເກົ່າ, ທັງບັນຫາທີ່ເປັນ ທັງສະຫຼຸບເປັນຂໍ້ມູນປະຫວັດການເຄື່ອນໄຫວຂອງບໍລິສັດທີ່ມີການລະເມີດລະບຽບການ. ຄົ້ນຄວ້າ ແລະ ປັບປຸງກົນໄກການປະສານງານໃນວຽກງານປະເມີນຜົນກະທົບຕໍ່ສັງຄົມ ແລະ ສິ່ງແວດລ້ອມ, ໂດຍເພີ່ມທະວີການຮ່ວມມືກັບອົງການປົກຄອງ ແລະ ສະພາປະຊາຊົນທ້ອງຖິ່ນ ໃນການຕິດຕາມ, ກວດກາ ແລະ ສ່ອງແສງການເຄື່ອນໄຫວສຳຫຼວດ, ຊອກຄົ້ນ ແລະ ຂຸດຄົ້ນບໍ່ແຮ່ທີ່ມີຄວາມສ່ຽງ ຫຼື ສົ່ງຜົນກະທົບໃຫ້ຂະແໜງການຂັ້ນສູນກາງ ແລະ ລັດຖະບານ ເພື່ອແກ້ໄຂບັນຫາຢ່າງທ່ວງທັນ. ສີ່ ສົ່ງເສີມອຸດສາຫະກຳປຸງແຕ່ງແຮ່ທາດແບບຍືນຍົງ, ສຸມໃສ່ໂຄງການຂະໜາດໃຫຍ່ທີ່ມີທ່າແຮງ, ໂດຍສ້າງຕົວແບບການຂຸດຄົ້ນປຸງແຕ່ງແບບລະບົບຕ່ອງໂສ້, ການພັດທະນາເປັນນິຄົມອຸດສາຫະກຳປຸງແຕ່ງແຮ່ທາດ. ໃນຂະນະດຽວກັນກໍຈຳກັດການຂຸດຄົ້ນບໍ່ແຮ່ຂະໜາດນ້ອຍ, ກະແຈກກະຈາຍ, ບໍ່ຄຸ້ມຄ່າທາງດ້ານເສດຖະກິດ ເພື່ອຫຼຸດຄວາມສ່ຽງທາງດ້ານຜົນກະທົບຕໍ່ສິ່ງແວດລ້ອມ. ຫ້າ ສ້າງມາດຕະການເພື່ອຄັດເລືອກນັກລົງທຶນທີ່ມີຄຸນນະພາບ. ຫົກ ທົບທວນນະໂຍບາຍ, ກົດໝາຍ ແລະ ຍຸດທະສາດ ແຜນພັດທະນາບໍ່ແຮ່ຄືນໃໝ່, ໂດຍສະຫຼຸບຕີລາຄາດ້ານໄດ້ດ້ານເສຍ, ຖອດຖອນບົດຮຽນ ແລະ ກຳນົດທິດທາງນະໂຍບາຍເພື່ອການນຳໃຊ້ຊັບພະຍາກອນແຮ່ທາດ ເພື່ອການພັດທະນາແບບຍືນຍົງໃນ 5 ປີຕໍ່ໜ້າ. ສະຫຼຸບແລ້ວ, ໃນໄລຍະຜ່ານມາ, ພວກເຮົາບໍ່ອາດປະຕິເສດວ່າການປະກອບສ່ວນຂອງຂະແໜງບໍ່ແຮ່ຕໍ່ແຫຼ່ງລາຍຮັບງົບປະມານ ກໍຄືການພັດທະນາເສດຖະກິດຂອງພວກເຮົານັ້ນ ກໍມີ, ແຕ່ວ່າໂຄງການທີ່ເປັນຕົວແບບທີ່ດີກໍມີ ແລະ ໂຄງການທີ່ສ້າງຖານລາຍຮັບໃຫ້ແກ່ການພັດທະນາແບບຍືນຍົງ. ເຖິງຢ່າງໃດກໍຕາມ, ການຕັ້ງບັນຫາ ແລະ ຄຳເຫັນຂອງສະມາຊິກສະພາ ຊີ້ໃຫ້ເຫັນຂໍ້ບົກຜ່ອງໃນການຄຸ້ມຄອງນຳໃຊ້ຊັບພະຍາກອນແຮ່ທາດເພື່ອການພັດທະນາແບບຄຸ້ມຄ່າ ແລະ ມີຜົນກະທົບໜ້ອຍຕໍ່ສັງຄົມ ແລະ ສິ່ງແວດລ້ອມ, ທັງຮັບປະກັນຕໍ່ຜົນປະໂຫຍດສູງສຸດຂອງຊາດ ແລະ ຂອງປະຊາຊົນ. ດັ່ງນັ້ນ ກະຊວງອຸດສາຫະກຳການຄ້າ ກໍຍິນດີຮັບເອົາຄຳຄິດຄຳເຫັນ ແລະ ຄຳແນະນຳຂອງສະມາຊິກສະພາ ເພື່ອໄປປັບປຸງທິດທາງມາດຕະການໃນການຄຸ້ມຄອງ, ກວດກາ ແລະ ແກ້ໄຂບັນຫາການຂຸດຄົ້ນປຸງແຕ່ງແຮ່ທາດໃນຕໍ່ໜ້າ, ຄົ້ນຄວ້ານຳໃຊ້ບົດຮຽນທີ່ດີ ແລະ ບໍ່ດີໃນການພັດທະນາບໍ່ແຮ່ຂອງປະເທດຕ່າງໆໃນໂລກ ເພື່ອການພັດທະນາ ແລະ ສ້າງການຫັນປ່ຽນໃນການນຳໃຊ້ຊັບພະຍາກອນບໍ່ແຮ່ທີ່ຈຳກັດ ແລະ ໝົດໄປໃນ ໃຫ້ຄຸ້ມຄ່າກວ່າເກົ່າ, ໃຫ້ປະຊາຊົນໄດ້ຮັບຜົນປະໂຫຍດຫຼາຍກວ່າເກົ່າ ແລະ ຂະແໜງບໍ່ແຮ່ປະກອບສ່ວນສ້າງຄວາມໝັ້ນຄົງ, ສ້າງຄວາມມັ່ງຄັ່ງເຂັ້ມແຂງໃຫ້ແກ່ເສດຖະກິດຂອງປະເທດເຮົາ. ຂ້າພະເຈົ້າຂໍຈົບການລາຍງານໃນສາມຫົວຂໍ້. ໃນສ່ວນຫົວຂໍ້ທີສີ່ ຂ້າພະເຈົ້າຂໍອະນຸຍາດໄດ້ສົ່ງເປັນເອກະສານນັ້ນແຫຼະ. ຂໍຂອບໃຈ. ຂອບໃຈເນາະ ຕໍ່ທ່ານ ການຊີ້ແຈງສັ້ນໆຂອງທ່ານລັດຖະມົນຕີອຸດສາຫະກຳການຄ້າ. ເອົາ ຕໍ່ໄປບັນດາທ່ານຜູ້ແທນມີຫຍັງຕື່ມບໍ່ ຢາກຖາມ? ເອົາ ຂໍເຊີນເດ້. ເອົາ ເຂດ 8. ກ່ອນອື່ນຂໍຮຽນປະທານ, ຄະນະປະທານກອງປະຊຸມ, ຂໍຮຽນບັນດາທ່ານແຂກ, ບັນດາທ່ານສະມາຊິກສະພາແຫ່ງຊາດທີ່ນັບຖື ແລະ ຮັກແພງ. ຈະຂໍມີຄຳເຫັນຖາມກັບລັດຖະມົນຕີກະຊວງອຸດສາຫະກຳໃນນີ້. ສ່ວນບັນຫາອື່ນເຫັນດີເປັນເອກະພາບ, ແຕ່ຢາກຖາມກະຊວງອຸດສາຫະກຳການຄ້ານີ້, ດຽວນີ້ແມ່ນມີບໍລິສັດ ແລະ ຫົວໜ່ວຍທຸລະກິດ ໄດ້ລົງທຶນໃຫ້ປະຊາຊົນປູກມັນຕົ້ນເພື່ອເປັນສິນຄ້າ. ແຕ່ວ່າບັນຫາໂຕນີ້ບໍ່ສະເພາະແຕ່ແຂວງຫົວພັນ, ຕາມໄດ້ຮັບຂ່າວກໍຢາກວ່າທົ່ວປະເທດ. ໃນເມື່ອສະພາບເປັນອັນນີ້ ຖືວ່າປະຊາຊົນຈຳນວນໜຶ່ງແມ່ນຜະລິດແຕ່ມັນຕົ້ນ ເພື່ອຈະແກ້ໄຂຊີວິດການເປັນຢູ່, ແຕ່ບັງເອີນມັນຕົ້ນນີ້ບໍ່ໄດ້ສົ່ງອອກ. ຈັ່ງຊັ້ນນີ້ ກະຊວງອຸດສາຫະກຳການຄ້ານີ້ ຊິມີວິທີໃດແກ້ຊ່ວຍປະຊາຊົນ? ເພາະດຽວນີ້ນີ້ບໍ່ມີເຂົ້າກິນແລ້ວເດ້, ມັນບໍ່ໄດ້ຂາຍມັນຕົ້ນເດ້. ອັນນີ້ແມ່ນຢາກຂໍມີຄຳເຫັນແລກປ່ຽນອັນນັ້ນ, ສ່ວນບັນຫາອື່ນແມ່ນເຫັນດີເປັນເອກະພາບຕາມການຊີ້ແຈງຂອງທາງກະຊວງການອຸດສາຫະກຳການຄ້າເນາະ. ຂໍຂອບໃຈ. ເອົາ ເຊີນ ເອົາ ພຸ້ນ ແຂວງສະຫວັນນະເຂດ ເຊີນ. ຂອບໃຈທ່ານປະທານ. ຂ້າພະເຈົ້າ ສຸກສະຫວັນ ໄຊສົມບັດ ເຂດ 13 ສະຫວັນນະເຂດ. ກ່ອນອື່ນ ຂ້າພະເຈົ້າເຫັນດີເອກະພາບນຳຫຼາຍປະເດັນທີ່ທ່ານລັດຖະມົນຕີກະຊວງອຸດສາຫະກຳການຄ້າໄດ້ຊີ້ແຈງໄປນັ້ນ, ແຕ່ມີບັນຫາໜຶ່ງຂ້າພະເຈົ້າຍັງຂ້ອງໃຈ ແລະ ຢາກຂໍແລກປ່ຽນ, ນັ້ນກໍຄືບັນຫາເລື່ອງຄ່າກະແສໄຟຟ້າທີ່ວ່າຍັງເປັນຂໍ້ຂ້ອງໃຈສຳລັບປະຊາຊົນບັນດາເຜົ່າຂອງເຮົານີ້ນະ. ດຽວນີ້ນີ້ ກະແສໄຟຟ້ານີ້ ປະເທດພວກເຮົາ ຂ້າພະເຈົ້າເຄີຍໄດ້ຍິນວ່າ ທ່ານຫົວໜ້າບໍລິສັດໄຟຟ້າລາວຊີ້ແຈງຢູ່ນີ້ວ່າ 100 ກວ່າເຂື່ອນນີ້ແມ່ນຂອງຕ່າງປະເທດເບິດ. ແລະ ພວກເຮົານີ້ ພື້ນແຜ່ນດິນຂອງພວກເຮົານີ້ ຖືວ່າເອື້ອອຳນວຍໃຫ້ແກ່ການຜະລິດກະແສໄຟຟ້າຫຼວງຫຼາຍປານນັ້ນຫັ້ນນະ. ພວກເຮົາບໍ່ມີວິທີອື່ນ ບໍ່ມີທາງອອກອື່ນບໍ່ ທີ່ວ່າຈະແກ້ໄຂໃຫ້ຄ່າກະແສໄຟຟ້ານີ້ມີການຫຼຸດລົງໜ້ອຍໜຶ່ງ? ກະທີ່ທາງຄະນະນຳຂອງກະຊວງເນາະ ໄດ້ຄົ້ນຄວ້າຫຼາຍລົບຫຼາຍຕ່າວ ຫັ້ນກະເຫັນດີແລ້ວ, ແຕ່ວ່າທາງສະພາແຫ່ງຊາດພວກເຮົານີ້ກະບໍ່ທັນໄດ້ຄົ້ນຄວ້ານຳບັນຫານີ້ຫັ້ນນະ ໃນຖານະທີ່ເປັນຕົວແທນປະຊາຊົນບັນດາເຜົ່າທົ່ວປະເທດນີ້ນະ. ແລະ ຂ້າພະເຈົ້າເຄີຍເຫັນຫຼາຍປະເທດເນາະ ທີ່ມີເງື່ອນໄຂໃນການຂຸດຄົ້ນເອົາຊັບໃນດິນໃນນ້ຳຂຶ້ນມາໃຊ້ ບາງປະເທດໃນຕາເວັນອອກກາງນີ້ ນ້ຳມັນນີ້ແທບວ່າຈະຖືກກວ່ານ້ຳດື່ມຊ້ຳ. ແຕ່ພວກເຮົານີ້ 100 ກວ່າເຂື່ອນນີ້ ທີ່ວ່າເປັນໝໍ້ໄຟຂອງເອເຊຍນີ້ນະ ແລະ ພົນລະເມືອງກໍມີພຽງ 7 ລ້ານກວ່າຄົນນີ້ ແລະ ພວກເຮົາຊິບໍ່ມີວິທີອື່ນແນວໃດບໍ່ ທີ່ວ່າຈະເຮັດໃຫ້ມັນຫຼຸດລົງຫັ້ນນະ? ອັນນີ້ກໍຂ້າພະເຈົ້າບໍ່ຢາກອະທິບາຍຕໍ່ ເພາະວ່າຜູ້ແທນຫຼາຍທ່ານກໍໄດ້ເວົ້າແລ້ວເດ້ວ່າ ມັນສົ່ງຜົນກະທົບຫຼາຍດ້ານໃຫ້ແກ່ກັບສະພາບພັດທະນາເສດຖະກິດສັງຄົມຂອງບ້ານເຮົານີ້ນະ. ອັນນີ້ລອງໆເບິ່ງເນາະ ເພາະປະຊາຊົນ 7 ລ້ານຄົນນີ້ ມີເຂື່ອນ 100 ກວ່າແຫ່ງນີ້ ພວກເຮົາຄົ້ນຄວ້າເບິ່ງບໍ່ໄດ້ບໍ່ ເລື່ອງໂຄງສ້າງ? ເດືອດຮ້ອນແທ້ໃດ໋ ທ່ານລັດຖະມົນຕີໃດ໋ ອັນນີ້ເນາະ. ປະຊາຊົນນີ້ກໍຄືເວົ້າແຫຼະ ພວກເຮົາຊິລົງໄປພົບປະໃນພາຍຫຼັງແລ້ວກອງປະຊຸມນີ້ ກໍຈັກຊິຊີ້ແຈງຈັ່ງໃດ ບໍ່ຮູ້ວ່າຊິຊີ້ແຈງແນວໃດແລ້ວໃດ໋. ເມື່ອບໍ່ມີທາງແກ້ໄຂຫັ້ນນະ ຂ້າພະເຈົ້າຂໍມີຄຳເຫັນຈັ່ງຊັ້ນ ທ່ານປະທານ ຂໍຂອບໃຈ. ຂອບໃຈ. ເອົາ ເຊີນເລີຍ ເຂດ 12 ບໍ? ເຊີນ 12 ເອງເນາະນີ້. ເຈົ້າ ຮຽນປະທານ ເຈົ້າ ຮຽນຄະນະປະທານ ແລ້ວກະທ່ານລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າເນາະ ສະມາຊິກສະພາ ຂ້າພະເຈົ້າ ທະນົງສິນ ກັນລະຍາ ເຂດ 12 ຄຳມ່ວນເນາະ. ກະກ່ອນອື່ນກະຂໍເຫັນດີນຳເນາະ ການສະເໜີເນາະ ແຄ່ແຕ່ວ່າຢາກມີຄຳຖາມກ່ຽວກັບເພື່ອແກ້ໄຂໂຕບັນຫາເດືອດຮ້ອນນີ້ເນາະ ເລື່ອງສິນຄ້າລາຄາແພງນີ້ເນາະ. ເຮົາເຄີຍໄດ້ສະເໜີກັນເລື່ອງໂຕເຮັດຮ້ານຄ້າສິນຄ້າລາຄາຖືກນະ ເພາະວ່າບໍ່ຮູ້ວ່າປັດຈຸບັນກະເນື່ອງຈາກນີ້ແຫຼະ ຄ່າໄຟຟ້າກະເພີ່ມຂຶ້ນເນາະ ໝາຍຄວາມວ່າຄົວເຮືອນກະມີຄວາມລຳບາກໃນການຈ່າຍຫຼາຍຂຶ້ນເນາະ. ເພາະສະນັ້ນ ຄິດວ່າເລື່ອງຄວາມຈຳເປັນຂອງຮ້ານຄ້າທີ່ວ່າພິເສດນີ້ນະ ລາຄາພິເສດນີ້ ອາດຈະເປັນການຮ່ວມມືຂອງບັນດາຫ້າງຮ້ານຕ່າງໆ ບໍ່ ພາກທຸລະກິດນີ້ ແລ້ວກະລັດວິສາຫະກິດແດ່ ເພື່ອໃຫ້ມີສິ່ງທີ່ຈຳເປັນນີ້ເນາະ ເພື່ອແກ້ໄຂນີ້ ມັນຊິເປັນໄປໄດ້ບໍ່ເນາະ. ແລະ ອັນທີສອງນີ້ ໝາຍຄວາມແມ່ນເວົ້າເຖິງ ເຮົາເວົ້າຫຼາຍເລື່ອງການທີ່ວ່າຊ່ວຍຈຸລະກອນເນາະ ຈຸລະວິສາຫະກິດ ຫຼືວ່າຂະໜາດນ້ອຍຂະໜາດກາງນີ້ເນາະ ໃນການເອີ້ນວ່າຜະລິດສິນຄ້າເນາະ ຫຼືວ່າມີການປຸງແຕ່ງສິນຄ້າ ສ້າງມູນຄ່າເພີ່ມຕ່າງໆນີ້ ແຕ່ວ່າມັນກະກ່ຽວກັບໄປຫາການກູ້ເນາະ ເພາະການກູ້ນີ້ເຮົາເຄີຍເວົ້າເຖິງການຄ້ຳປະກັນເນາະ ຄ້ຳປະກັນສິນເຊື່ອໃຫ້ກັບຈຸລະກອນນີ້ເນາະ. ບໍ່ຮູ້ວ່າ ນະ ຕອນນີ້ລະໄປເຖິງຂັ້ນໃດແລ້ວເນາະ ເພາະວ່າມັນກະເປັນສິ່ງທີ່ເຂົ້າໃຈວ່າເຮົາໄດ້ເກືອບໆເກີດຂຶ້ນມາແລ້ວເນາະ ແຕ່ວ່າອາດຈະມີການປ່ຽນແປງໜ້ອຍໜຶ່ງບໍ່ ທີ່ວ່າເຮັດໃຫ້ໂຄງການມັນຍັງບໍ່ທັນເກີດເທື່ອ. ໂຕນີ້ຄິດວ່າຈຳເປັນສຳລັບທີ່ຈະຊ່ວຍໃຫ້ເອີ້ນວ່າຈຸລະກອນນີ້ສາມາດທີ່ຈະກູ້ມາຜະລິດ ແຕ່ວ່າມັນກະບໍ່ແມ່ນແຕ່ເລື່ອງການກູ້ເນາະ ມັນເລື່ອງການປະກອບ ເລື່ອງວິຊາການ ເລື່ອງການຊ່ວຍເລື່ອງຕະຫຼາດຕ່າງໆ ບໍ່ວ່າຈະເປັນຕະຫຼາດທຳມະດາ ຫຼືວ່າຕະຫຼາດອອນລາຍຕ່າງໆນີ້ເນາະ. ອັນນີ້ກະຄິດວ່າໃຫ້ທ່ານລັດຖະມົນຕີຊ່ວຍແນະນຳຕື່ມເນາະ. ໃຈ. ຂອບໃຈ. ເອົາ ເຂດ 9 ນີ້ ຍໍມືໄດ້ນີ້ ເອົາ ເຊີນໄດ້. ຂໍຮຽນທ່ານປະທານ ພ້ອມດ້ວຍຄະນະປະທານທີ່ນັບຖືຮັກແພງ, ຂໍຮຽນທ່ານລັດຖະມົນຕີ, ຂໍຮຽນບັນດາທ່ານສະມາຊິກສະພາແຫ່ງຊາດ, ຂ້າພະເຈົ້າ ຄຳແສນ ສີສະວົງ ສະມາຊິກສະພາແຫ່ງຊາດ ຈຳເຂດເລືອກຕັ້ງທີ 9 ຂໍປະກອບຄຳຄິດຄຳເຫັນນະ ສະເໜີ ຫຼືວ່າຖາມກໍວ່າແມ່ນເນາະ. ຂ້າພະເຈົ້າເປັນເອກະພາບນຳທ່ານລັດຖະມົນຕີ ຕໍ່ກັບມາດຕະການການຄຸ້ມຄອງລາຄາສິນຄ້າ. ຂ້າພະເຈົ້າຄິດວ່າການຄຸ້ມຄອງລາຄາສິນຄ້າຂອງເຮົານີ້ ມັນກໍເປັນບັນຫາຫຍຸ້ງຍາກ ແລະ ສິ່ງທ້າທາຍທີ່ສຸດ ເພາະວ່າສ່ວນຫຼາຍສິນຄ້າທີ່ປະຊາຊົນເຮົາບໍລິໂພກ ອຸປະໂພກຢູ່ປັດຈຸບັນແມ່ນສິນຄ້າການນຳເຂົ້າ, ເຖິງວ່າຈະມີການຜະລິດພາຍໃນ ແຕ່ວ່າຊິ້ນສ່ວນຕ່າງໆ ແມ່ນການນຳເຂົ້າສ່ວນຫຼາຍ. ຄັນຊັ້ນແລ້ວ ຄຳຖາມວ່າ ຜູ້ປະກອບການພາຍໃນພວກເຮົາສາມາດຜະລິດໄດ້ບໍ່? ສາມາດຜະລິດໄດ້ ແຕ່ວ່າການແຂ່ງຂັນນະບໍ່ໄດ້ ສູ້ກັບສິນຄ້າພາຍນອກບໍ່ໄດ້. ຮອດກະທັ່ງວ່ານ້ຳປາແດກດຽວນີ້ນີ້ ປັດຈຸບັນນີ້ກໍແມ່ນນຳໃຊ້ສິນຄ້າຈາກຕ່າງປະເທດ ເພາະວ່າອິດທິພົນຂອງສິນຄ້າຕ່າງປະເທດນີ້ມັນຄືວ່າຍຶດເອົາຕະຫຼາດພາຍໃນຂອງພວກເຮົາໄປແລ້ວເນາະ. ຄັນຊັ້ນສິ່ງທ້າທາຍວ່າ ພວກເຮົາຈະເຮັດແນວໃດນຳເອົາຕະຫຼາດກັບຄືນມາໃຫ້ແກ່ຜະລິດຕະພັນຂອງພວກເຮົານີ້ ແກ່ຜະລິດຕະພັນຄົນລາວນີ້. ຂ້າພະເຈົ້າຈະຂໍສະເໜີສາມວິທີນີ້ ທີ່ທ່ານລັດຖະມົນຕີຍັງບໍ່ໄດ້ສະເໜີເນາະ. ວິທີທີໜຶ່ງນີ້ ລັດຖະບານຕ້ອງໄດ້ຄົ້ນຄວ້າວິທີການຫຼຸດຕົ້ນທຶນ ຊ່ວຍຜູ້ປະກອບການນີ້ ມີຫຍັງແດ່ທີ່ຈະຫຼຸດຕົ້ນທຶນໄດ້ ເຊັ່ນວ່າການໂຄສະນາຕ່າງໆນີ້ ສື່ຂອງລັດ ບໍ່ວ່າວິທະຍຸ ບໍ່ວ່າໂທລະພາບ ບໍ່ວ່າການຕິດປ້າຍໂຄສະນາອື່ນໆນີ້ ຕ້ອງໄດ້ມີນະໂຍບາຍໃຫ້ແກ່ຜະລິດຕະພັນພາຍໃນ. ຜ່ານມານີ້ພວກເຮົາແຂ່ງຂັນເລື່ອງຕົ້ນທຶນນີ້ ໂຕນີ້ຜະລິດຕະພັນພາຍໃນບໍ່ສາມາດໂຄສະນາໄດ້ ບໍ່ສາມາດໂຄສະນາຢູ່ໃນລະດັບປະເທດ ບໍ່ລະດັບຕ່າງປະເທດບໍ່ໄດ້ ເພາະວ່າຄ່າໂຄສະນານີ້ແພງຫຼາຍເນາະ. ອັນນີ້ຈະຂໍໃຫ້ລັດຖະບານພິຈາລະນາ. ອັນທີສອງນີ້ ການປົກປ້ອງຜະລິດຕະພັນພາຍໃນ ໂດຍຈະເຮັດແນວໃດ? ການກຳນົດການນຳເຂົ້າສິ່ງທີ່ພວກເຮົາຜະລິດໄດ້ ໂດຍການໃຊ້ມາດຕະການພາສີອາກອນນີ້ເນາະ ມູນຄ່າເພີ່ມເບາະ ຫຼືຕ່າງໆ ແລະ ການຈຳກັດສິນຄ້ານອກພາສີນີ້ເນາະ ຢາກໃຫ້ມີການກວດຄົ້ນ ແລະ ຕັ້ງຄະນະກຳມະການໂດຍມີຫຼາຍພາກສ່ວນເຂົ້າຮ່ວມ. ຜ່ານມາມີແຕ່ກະຊວງການຄ້າ ຂ້າພະເຈົ້າຄິດວ່າຕ້ອງມີຫຼາຍພາກສ່ວນ ໂດຍສະເພາະສະພາການຄ້າ ແລະ ອຸດສາຫະກຳແຫ່ງຊາດ ຊຶ່ງວ່າເປັນອົງການທຸລະກິດນີ້ ມັນຈະຮູ້ດີ ຈະຮູ້ດີວ່າສິນຄ້າອັນໃດຖືກກົດໝາຍ ອັນໃດບໍ່ຖືກກົດໝາຍ. ຂ້າພະເຈົ້າຄິດວ່າ ຄືວ່າແຫຼະ ຜີເຫັນຜີ ຄົນເຫັນຄົນເນາະ. ຂ້າພະເຈົ້າຄິດວ່າຢາກໃຫ້ມີການປະກອບສ່ວນ. ມາດຕະການທີສາມນີ້ນະ ການສົ່ງເສີມ ຄືທ່ານລັດຖະມົນຕີໄດ້ສະເໜີວ່າ ປາຍນ້ຳນີ້ ຂ້າພະເຈົ້າວ່າຍັງອີກບໍ່ທັນສຸດປາຍປານໃດເນາະ. ການສົ່ງເສີມຕະຫຼາດ ຫຼືວ່າສົ່ງເສີມຜູ້ບໍລິໂພກ ໃຫ້ຫັນກັບມາໃຊ້ສິນຄ້າພາຍໃນພວກເຮົາ ອັນນີ້ຫຼາຍທຸລະກິດດຽວນີ້ເຂົາສົ່ງເສີມຜູ້ຊົມໃຊ້ພຸ້ນລະ ບໍ່ແມ່ນສົ່ງເສີມໄປໂຄສະນາຊື່ໆ ຈັດວາງສະແດງບໍ ອັນນີ້ແມ່ນການສົ່ງເສີມການໂຄສະນາສິນຄ້າ ແຕ່ວ່າເຮົາຊິດຶງດູດເອົາຜູ້ບໍລິໂພກພຸ້ນນະ ດຽວນີ້ນະ ການຫັນຜູ້ບໍລິໂພກ ຫັນມາເປັນລູກຄ້າຂອງສິນຄ້າ ຕ້ອງມີມາດຕະການ ຕ້ອງມີຍຸດທະສາດເນາະ ໃນການຈູງໃຈຜູ້ບໍລິໂພກພາຍໃນຄົນລາວນີ້ ໃຫ້ມາຫັນໃຊ້ສິນຄ້າພາຍໃນນີ້ ໂດຍຮູບການຕ່າງໆ ເຊັ່ນ ມາດຕະການພາສີອາກອນ ມູນຄ່າເພີ່ມ ມາດຕະການຍ້ອງຍໍຊົມເຊີຍ ແລະ ຫຼາຍໆອັນ ການຈົກສະຫຼາກຕ່າງໆນີ້ ມັນຕ້ອງໄດ້ມາດຕະການຂອງລັດເນາະ. ອັນນີ້ຢາກໃຫ້ທາງກະຊວງກ່ຽວຂ້ອງນີ້ໄປພິຈາລະນາ ສາມມາດຕະການນີ້ ຂ້າພະເຈົ້າຄິດວ່າ ພວກເຮົາສາມາດແຂ່ງຂັນກັບຕະຫຼາດຕ່າງປະເທດໄດ້. ຂໍຂອບໃຈທ່ານປະທານ. ຂອບໃຈ. ເອົາ ທ່ານຄຳແພງ ວິລະພັນ ເຊີນ. ຮຽນທ່ານປະທານ, ຄະນະປະທານທີ່ເຄົາລົບ ແລະ ນັບຖື, ສະມາຊິກລັດຖະບານ, ສະມາຊິກສະພາແຫ່ງຊາດ, ຂ້າພະເຈົ້າ ຄຳແພງ ວິລະພັນ ສະມາຊິກສະພາແຫ່ງຊາດ ເຂດເລືອກຕັ້ງທີ 8 ແຂວງຫົວພັນ ຂໍອະນຸຍາດຖາມທ່ານລັດຖະມົນຕີ. ຂ້າພະເຈົ້າເຫັນລັດຖະບານໄດ້ອອກແຈ້ງການເລກທີ 06 ແລະ ນິຕິກຳອື່ນໆ ທີ່ພົວພັນເຖິງການຍຸຕິການຂຸດຄົ້ນແຮ່ທາດເນາະ ຫຼືວ່າໃຫ້ໂຈະ, ແຕ່ວ່າມາດຕະການ ແລະ ວິທີການໃນການຕິດຕາມກວດກາການຈັດຕັ້ງປະຕິບັດນິຕິກຳດັ່ງກ່າວຫັ້ນ ເຫັນວ່າບໍ່ທັນເຂັ້ມງວດນີ້, ທ່ານຈະມີວິທີການ ແລະ ມາດຕະການຄືແນວໃດໃນຕໍ່ໜ້າ? ກໍຈິງຢູ່ ການໂຄສະນາເຜີຍແຜ່ນິຕິກຳດັ່ງກ່າວກໍຍັງບໍ່ທັນທົ່ວເຖິງ. ຂ້າພະເຈົ້າໄດ້ມີໂອກາດລົງໄປເຖິງຂັ້ນເມືອງ, ມີບາງເມືອງບໍ່ທັນຮູ້ນິຕິກຳທີ່ໄດ້ວາງອອກຫັ້ນ. ອັນນີ້ສະເໜີໃຫ້ທາງທ່ານລັດຖະມົນຕີມີວິທີການ ມາດຕະການໃນການແກ້ໄຂບັນຫານີ້ຕື່ມ. ຂໍຂອບໃຈທ່ານປະທານ. ເອົາ ຄືຊິໝົດແລ້ວເນາະ. ໂອ້ ເອົາ ເອົາ ທ່ານນາງວາລີ ເຊີນ. ໂອ້ ສສ ເພັດຍັງຫ້າວຫັນເລີຍ. ຂອບໃຈທ່ານປະທານທີ່ໃຫ້ໂອກາດ. ຂໍຮຽນທ່ານປະທານ, ຂ້າພະເຈົ້າມີຄຳຖາມດຽວ ກໍຍັງຂັດຂ້ອງໃຈຢູ່, ໂດຍສະເພາະແມ່ນເລື່ອງໄຟຟ້າ. ເຂົ້າໃຈວ່າທ່ານລັດຖະມົນຕີມາຮັບໃໝ່ ກໍໜ້າເຫັນໃຈຢູ່, ແຕ່ວ່າກໍຫຼີກຄວາມຮັບຜິດຊອບບໍ່ໄດ້ເນາະ, ເພາະວ່າເຮົາໃນຖານະຜູ້ແທນປະຊາຊົນນີ້ນະ ຊິໄປອະທິບາຍແບບໃດ? ເບິດທຸກຄົນຈ້ອງຖ້າຢູ່ວ່າຜູ້ແທນຊິລົງມາອະທິບາຍນີ້. ຊຸດນີ້ນີ້ກໍຊິໄດ້ຄອບເດ້ທ່ານປະທານສະພານະຄອນຫຼວງ, ຂ້າພະເຈົ້າຈັກຊິໄດ້ລົງໄປບໍ່ບຸນີ້ ສົມມຸດວ່າເນາະ, ຊິຫຼົບແນວໃດກໍຫຼົບບໍ່ໄດ້ລະທ່ານປະທານ. ເພາະສະນັ້ນໂຕນີ້ນີ້ແມ່ນຢາກໃຫ້ເອົາໃຈໃສ່ແທ້ໆເນາະ. ແມ່ນຢູ່ວ່າເຮົາຂາຍຂາດທຶນ, ແຕ່ມັນບໍ່ແມ່ນຄວາມຜິດຂອງປະຊາຊົນ, ແມ່ນການບໍລິຫານທີ່ຜິດພາດຂອງໄຟຟ້າລາວ, ແລ້ວໃຫ້ປະຊາຊົນມາຮັບຜິດຊອບແບກພາລະໜີ້ສິນແບບນີ້ ມັນບໍ່ແຟປະທານເນາະ. ອັນນີ້ຂ້າພະເຈົ້າຂໍອະນຸຍາດໃຊ້ພາສາຊາວບ້ານນີ້ແຫຼະ ເພື່ອໃຫ້ເຂົ້າໃຈງ່າຍໆ. ເພາະສະນັ້ນວິທີການອື່ນໆ ຂໍໃຫ້ຄົ້ນຄວ້າຢ່າງຈິງຈັງ, ຂໍໃຫ້ພິຈາລະນາທົບທວນແທ້ໆ ເລື່ອງນີ້ມັນຮ້ອນ. ມັນກະທົບເຖິງຄວາມເຊື່ອໝັ້ນການນຳພາຂອງພັກຂອງລັດເຮົາໂຕນີ້ ລະມັນກະທົບລະບົບເສດຖະກິດ. ແຕ່ກີ້ນີ້ເງິນຕາທຸ່ນທ່ຽງແລ້ວ, ລາຄາສິນຄ້າເລີ່ມນິ່ງ, ບັດນີ້ມີເຫດຜົນວ່າໄຟຟ້າຂຶ້ນ. ເຮົາບໍ່ຮູ້ວ່າເຮົາຊິໄປຈົບບ່ອນໃດປະທານ. ລະບັດນີ້ການລົງທຶນຂອງທຸກໆເຂື່ອນນີ້ນະ, ການລົງທຶນບໍ່ວ່າຊິຂະແໜງການໃດກະຢ່າ, ໄດ້ເວົ້າແລ້ວກະຖືໂອກາດເລີຍນະ ວ່າຕ້ອງບັງຄັບໃຫ້ຜູ້ລົງທຶນນີ້ຂາຍໃຫ້ພາຍໃນ. ເຮົາຕ້ອງໄດ້ປະໂຫຍດຈາກການລົງທຶນໂຄງການໃຫຍ່ໆນຳ. ບາງເຂື່ອນນີ້ຂາຍອອກໄປ 100% ລະເຮົາຄຸມໄດ້ບໍ່ວ່າເຂົາເຈົ້າຂາຍແທ້ໆ ລາຄາຂາຍຫັ້ນແມ່ນລາຄານັ້ນແທ້ບໍ່? ໄປຈິ້ມທາງໃນວ່າເຮົາຈະໄດ້ລາຍຮັບຫຍັງເພີ່ມຢູ່ຫັ້ນ. ຂ້າພະເຈົ້າເຊື່ອວ່າຕ້ອງເຫັນເນາະ. ອັນນີ້ຂໍໃຫ້ຂໍ້ມູນຊະເນາະ, ກະໄດ້ແລກປ່ຽນນຳວິຊາການບາງຂະແໜງ ໃນຂະແໜງການນີ້ ໂຕນັ້ນ. ເພາະສະນັ້ນ ໂຕນີ້ມັນເປັນເລື່ອງຮ້ອນແທ້ໆ. ຂໍຝາກໃຫ້ກົມການເມືອງຫຼາຍທ່ານ ຂໍໃຫ້ພິຈາລະນາ. ເຂົ້າໃຈວ່າລະດັບລັດຖະມົນຕີນີ້ກະລຳບາກໃຈ, ແຕ່ອັນນີ້ແມ່ນໃນຖານະຕົວແທນປະຊາຊົນ ຂໍໃຫ້ຮັບຟັງຄຳຄິດເຫັນຂອງ ສສຊ ພວກເຮົາ ໄປພິຈາລະນາຫາທາງອອກຊ່ວຍແດ່. ຖ້າຍັງເປັນຈັ່ງຊີ້ນີ້ ຂ້າພະເຈົ້າຄິດວ່າກະທົບຫຼາຍເນາະ. ເຈົ້າ ຂໍຂອບໃຈທ່ານປະທານ. ຂອບໃຈເນາະ ຄືຊິໄດ້ເນາະ. ໂອ້ ພຸ້ນ ເອົາ ເອົາ ເຊີນເດີ ເຂດ 3. ເຈົ້າ ຂໍຂອບໃຈທ່ານປະທານ, ຮຽນທ່ານປະທານ, ຄະນະປະທານ, ຮຽນ ຮຽນທ່ານລັດຖະມົນຕີ, ບັນດາທ່ານ ສສ ທີ່ເຄົາລົບນັບຖື, ຂ້າພະເຈົ້າ ວັນທອນ ສຸລິສັກ ຈາກເຂດ 3 ຫຼວງນ້ຳທາ ຂໍອະນຸຍາດມີຄຳສະເໜີຕໍ່ທ່ານລັດຖະມົນຕີກະຊວງອຸດສາຫະກຳການຄ້າ. ດຽວນີ້ຫັ້ນກໍຂໍສະເໜີວ່າທາງກະຊວງອຸດສາຫະກຳການຄ້າໄດ້ມີແຜນປະສານສົມທົບກັບຂະແໜງການທີ່ກ່ຽວຂ້ອງ ອ້ອມຂ້າງສູນກາງ ແລະ ທ້ອງຖິ່ນແລ້ວບໍ່ ໃນການກວດກາ ຕິດຕາມ ຄວບຄຸມ ແລະ ແກ້ໄຂຕໍ່ສິນຄ້າທີ່ນຳເຂົ້າຜິດກົດໝາຍ ຫຼື ໄທເຮົາເອີ້ນວ່າສິນຄ້າເຖື່ອນ ສິນຄ້າລອກຮຽນແບບ, ສິນຄ້າປອມ, ສິນຄ້າທີ່ມີສານເຄມີປົນເປື້ອນ, ສິນຄ້າທີ່ຄຸນນະພາບຕ່ຳ ທີ່ສົ່ງຜົນກະທົບຕໍ່ສຸຂະພາບຂອງຜູ້ບໍລິໂພກ. ອັນນີ້ກໍຂ້າພະເຈົ້າໄດ້ຕິດຕາມຂ່າວພາຍໃນພວກເຮົານີ້ກໍມີແລ້ວເນາະ ສິນຄ້າປະເພດຄືເວົ້າມານີ້ ກະທັງຢູ່ໃນບົດລາຍງານຂອງລັດຖະບານບໍ່ເຫັນເນາະ ບໍ່ເຫັນເວົ້າເຖິງ ແລ້ວກະຄຳຖາມເຈາະຈີ້ມ ແລະ ຄຳຊີ້ແຈງຂອງທ່ານລັດຖະມົນຕີກໍບໍ່ທັນເຫັນເວົ້າເຖິງບັນຫາໂຕນີ້. ຄັນຊັ້ນນີ້ ຕໍ່ກັບບັນຫາດັ່ງກ່າວນີ້ ແລະ ຢູ່ພາຍໃນພວກເຮົານີ້ກໍເລີ່ມແລ້ວເນາະ ເລີ່ມປາກົດເຫັນແລ້ວ ສິນຄ້າທີ່ເວົ້າມານີ້ ແລະ ຂ້າພະເຈົ້າກໍມີຄວາມເປັນຫ່ວງວ່າຈະມີຜົນກະທົບອັນແນ່ນອນຕໍ່ສຸຂະພາບຂອງຜູ້ບໍລິໂພກ. ຂໍຂອບໃຈທ່ານປະທານ. ຂອບໃຈ. ເອົາ ທ່ານຄຳຈັນ ເຊີນ. ຂໍຮຽນທ່ານປະທານ, ຄະນະປະທານທີ່ເຄົາລົບນັບຖືຢ່າງສູງ, ບັນດາທ່ານສະມາຊິກສະພາແຫ່ງຊາດ, ຕາງໜ້າລັດຖະບານທີ່ນັບຖື. ຂ້າພະເຈົ້າຂໍອະນຸຍາດຕັ້ງຄຳຖາມຢູ່ຈຸດດຽວ. ການປະຕິຮູບລັດວິສາຫະກິດ, ຂ້າພະເຈົ້າຮູ້ສຶກວ່າ ແຕ່ລະລັດວິສາຫະກິດນີ້ຜ່ານການຕິດຕາມກວດກາ ແລະ ປັບປຸງມາຫຼາຍຄັ້ງຫຼາຍຫົນມາແລ້ວເນາະ, ແຕ່ວ່າໃນທີ່ສຸດກໍຍັງຢູ່ໃນຈັງຫວະທີ່ຈະຫຼຸບທຶນ ແລະ ກ້າວໄປສູ່ການລົ້ມລະລາຍຂອງບັນດາລັດວິສາຫະກິດເຫຼົ່ານັ້ນ. ຈັ່ງເຊັ່ນນີ້ ຂ້າພະເຈົ້າສະເໜີກອງປະຊຸມວ່າ ສະເໜີລັດຖະບານ ເຮົາປ່ຽນວິທີການຮູບການ, ວິທີໃນການປະຕິຮູບ ແລະ ປັບປຸງນີ້ ຈະເປັນໄປໄດ້ບໍ່? ຕົວຢ່າງວ່າ ຂ້າພະເຈົ້າອ່ານຢູ່ນີ້ ໜຶ່ງ ແຜນຂອງລັດຖະບານແມ່ນປະຕິຮູບລັດວິສາຫະກິດໄຟຟ້າລາວນີ້ ຕັດລາຍຈ່າຍທີ່ບໍ່ຈຳເປັນອອກ, ປັບລະບົບລະບຽບການຄຸ້ມຄອງດ້ານການເງິນການບັນຊີ ໃຫ້ມີຄວາມໂປ່ງໃສກວດສອບໄດ້ ຄືຊິແມ່ນຄຳເວົ້າເກົ່າໆອັນນີ້ນະ. ພ້ອມກັນນັ້ນກໍໄດ້ປັບປຸງສະພາບໍລິຫານ ແລະ ຄະນະອຳນວຍການຄືນໃໝ່. ໂດຍພື້ນຖານກໍແມ່ນເຫັນດີ ຄືຜ່ານມາເຮົາຫຼຸດພະນັກງານລົງໃນ 6,000 ກວ່າຄົນ, ແຕ່ຢູ່ປັດຈຸບັນນີ້ກໍຕັ້ງຄຳຖາມຄືນວ່າ ຈະປັບປຸງຄືນອີກບໍ່ລັດວິສາຫະກິດ ຢູ່ໃນສີ່ຫົວໜ່ວຍລັດວິສາຫະກິດທີ່ເຮົາຍົກຂຶ້ນຢູ່ໃນບົດລາຍງານຂອງທ່ານນາຍົກລັດຖະມົນຕີ. ຈັ່ງເຊັ່ນ ກໍລະນີຂ້າພະເຈົ້າວ່າຢາກໃຫ້ປ່ຽນວິທີການຮູບການ ຄັນຖ້າວ່າແມ່ນເບື້ອງລັດເຮົາບໍລິການ ຄືການບິນນີ້ເຮົາກໍເວົ້າແລ້ວເນາະ ຜູ້ປະກອບການຕ່າງຊາດສະເໜີເຂົ້າມາ 51-49 ແລະກະອັນອື່ນໆກໍຊິໄປໃນຮູບແບບດຽວກັນ. ຈັ່ງເຊັ່ນ ຂ້າພະເຈົ້າວ່າ ກໍລະນີມີຜູ້ສະເໜີ ພາກເອກະຊົນສະເໜີວ່າ ຂໍມາຈັດເກັບຄ່າບໍລິການໄຟຟ້າລັກສະນະທົດລອງ ຢູ່ເຂດໃດໜຶ່ງ, ເມືອງໃດໜຶ່ງ, ບໍລິເວນໃດໜຶ່ງ ແລະ ມາທຽບການເກັບບໍລິການຂອງເບື້ອງລັດຂອງພວກເຮົານີ້ ຈະເປັນໄປໄດ້ບໍ່? ແລະ ຂະເຈົ້າ ແລະ ພາກລະອຽດນັ້ນ ຂະເຈົ້າກໍອາດຈະມີບົດຮຽນ, ມີປະສົບປະການ, ຫຼຸບທຶນຂະເຈົ້າຮັບຜິດຊອບ ແລະ ຂະເຈົ້າສາມາດຖອກໃຫ້ລັດນີ້ ໂດຍທີ່ບໍ່ຕ້ອງຍົກລາຄາ ບໍ່ອີ່ສັງຕ່າງໆ. ຂ້າພະເຈົ້າສະເໜີຄຳຖາມດຽວເທົ່ານັ້ນ ທ່ານປະທານ, ຂໍຂອບໃຈ. ໄດ້ເນາະ, ຂອບໃຈເນາະ. ມີຫຍັງຕື່ມບໍ່? ເຂດ 7 ນະ, ອັນເວົ້າສັ້ນໆ ຖາມ 2 ນາທີເທົ່ານັ້ນເດີ, ໄວ້ອະທິບາຍຕື່ມອີກ. ເຈົ້າ, ຂໍຂອບໃຈທ່ານປະທານ. ຂ້າພະເຈົ້າມີຄຳຖາມໜຶ່ງເນາະ, ໂດຍສະເພາະແມ່ນກ່ຽວກັບເລື່ອງການຂົນສົ່ງ ຫຼືວ່າການນຳເຂົ້າຢາສູບໄຟຟ້າ. ອັນນີ້ທ່ານມີມາດຕະການ ແລະ ຄວບຄຸມກັນໄດ້ ເພາະວ່າຢາສູບໄຟຟ້າຖືວ່າບໍ່ໄດ້ໃຫ້ອະນຸຍາດນຳເຂົ້າ, ແຕ່ວ່າເນາະ ຕາມການລົງຕິດຕາມກວດການີ້ ປາກົດວ່າເລື່ອງການຂົນສົ່ງເນາະ ໂດຍສະເພາະແມ່ນຂົນສົ່ງຜ່ານຂົນສົ່ງສາຍດ່ວນ, ຂົນສົ່ງດ່ວນນີ້ນະ, ຕົວຢ່າງວ່າສາຍອະລຸນ, ຮຸ່ງອະລຸນບໍ ຫຼືວ່າຕ່າງໆຫັ້ນນະ, ອະນຸສິດ ສົມມຸດວ່າ ອັນນີ້ມັນຜ່ານໄປທາງນີ້ ເຮົາຊິມີມາດຕະການໃນການຄຸ້ມຄອງ ແລະ ຄວບຄຸມຄືໃດ ກ່ຽວກັບເລື່ອງການຂົນສົ່ງ ຜ່ານບໍລິສັດດັ່ງກ່າວເນາະ. ຂໍຂອບໃຈທ່ານປະທານ. ເຮົາຄືຊິໄດ້ເນາະ ເພາະວ່າມັນກາຍ 10 ນາທີແລ້ວ ນະໂຍບາຍໄປແລ້ວ ເພາະວ່າການຖາມກໍຫຼາຍສົມຄວນແລ້ວ. ເອົາ ທ່ານລັດຖະມົນຕີຕອບສັ້ນໆເບິ່ງ ອັນໃດຕອບໄດ້ກໍຕອບ ມັນຈະມີຄວາມຊັດເຈນກຳແໜ້ນ ອັນໃດຕອບບໍ່ໄດ້ກໍຂໍໃຫ້ສົ່ງເປັນລາຍອັກສອນຕອບໃຫ້ແກ່ກອງປະຊຸມ. ເອົາ ເຊີນ. ເຈົ້າ ຂໍຮຽນທ່ານປະທານ ຄະນະປະທານ ຂໍຮຽນບັນດາທ່ານສະມາຊິກສະພາ. ກ່ອນອື່ນກໍຂໍສະແດງຄວາມຂອບໃຈ ແລະ ຕໍ່ຄຳຖາມ ທຸກໆຄຳຖາມທີ່ສະເໜີມານີ້ ກໍລ້ວນແຕ່ເປັນຄຳຖາມທີ່ສຳຄັນໝົດ ແລະ ຂ້າພະເຈົ້າກໍຢາກຕອບທຸກໆຄຳຖາມແຫຼະ ໃນເກົ້າຄຳຖາມນີ້, ແຕ່ວ່າອີງໃສ່ເວລານີ້ ຂ້າພະເຈົ້າຊິຂໍຕອບພາຍໃນຂອບເຂດ 10 ນາທີເນາະ. ອັນໃດທີ່ບໍ່ໄດ້ຕອບນີ້ ຊິຂໍເຮັດເປັນບົດສົ່ງໃຫ້ບັນດາທ່ານ. ຄຳຖາມທີໜຶ່ງນີ້ກ່ຽວກັບບັນຫາລາຄາມັນຕົ້ນຕົກຕ່ຳ ແລະ ບໍ່ສາມາດສົ່ງມັນຕົ້ນອອກໄດ້ນີ້. ອັນນີ້ກໍເປັນບັນຫາໜຶ່ງທີ່ທາງກະຊວງອຸດສາຫະກຳ ແລະ ການຄ້າໃຫ້ຄວາມສຳຄັນເນາະ. ໃນໄລຍະຜ່ານມານີ້ ທາງກະຊວງອຸດສາຫະກຳ ການຄ້າກໍໄດ້ປະສານສົມທົບກັບກະຊວງກະສິກຳ ແລະ ປ່າໄມ້. ທີ່ຈິງຂ້າພະເຈົ້າເອງກໍໄດ້ແລກປ່ຽນກັບທ່ານລັດຖະມົນຕີກະຊວງກະສິກຳ ແລະ ປ່າໄມ້ ພວກເຮົາມາເບິ່ງນຳກັນວ່າ ຄວາມຮັບຜິດຊອບໃນການຄຸ້ມຄອງ ແລະ ແກ້ໄຂບັນຫາມັນຕົ້ນນີ້ ຢູ່ຂອດໃດແມ່ນກະສິກຳ, ຢູ່ຂອດໃດແມ່ນການຄ້າ. ອີງໃສ່ການແລກປ່ຽນດັ່ງກ່າວນີ້ ຂ້າພະເຈົ້າຖືວ່າພວກເຮົາເປັນເອກະພາບກັນ, ກໍຂອດການຄ້າຢູ່ໃນຂອດປາຍພີ້ເນາະ, ຂອດຕະຫຼາດເນາະ. ສະນັ້ນ ໃນໄລຍະຜ່ານມາ ພວກເຮົາກໍໄດ້ຮັບຄຳສະເໜີຈາກກະຊວງກະສິກຳວ່າ ຢາກໃຫ້ຊ່ວຍເຈລະຈາເລື່ອງຕະຫຼາດ. ໃນໄລຍະຜ່ານມາ ພວກເຮົາກໍໄດ້ແລກປ່ຽນກັບລັດຖະມົນຕີການຄ້າ, ຂ້າພະເຈົ້າເຂົ້າຮ່ວມກອງປະຊຸມລັດຖະມົນຕີເສດຖະກິດອາຊຽນ ກໍໄດ້ແລກປ່ຽນກັບຫຼາຍພາກສ່ວນ. ບັນຫາສາເຫດທີ່ລາຄາມັນຕົ້ນຕົກຕ່ຳ ມັນກໍມີຫຼາຍສາເຫດເນາະ, ແຕ່ວ່າປະເທດທີ່ເປັນຜູ້ຊື້ຫັ້ນ ເຂົາຫຼຸດການນຳເຂົ້າລົງ. ສະນັ້ນ ໃນເວລາເຮົາເຈລະຈາກັບເຂົາເຈົ້າຫັ້ນ ກໍຍາກຫຼາຍທີ່ເຂົາຈະເປີດ, ເພາະວ່າເຂົາຈະຕ້ອງປົກປ້ອງພາຍໃນຂອງເຂົາເຈົ້າຫັ້ນນະ. ສະນັ້ນ ກະຊວງການຄ້າຈຶ່ງໄດ້ຄົ້ນຄວ້າສະເໜີນະ ນຳລັດຖະບານ ເພື່ອໃຫ້ຈັດກອງປະຊຸມປຶກສາຫາລືບັນຫາດັ່ງກ່າວນີ້ ແລະ ພວກເຮົາກໍໄດ້ຈັດຂຶ້ນແທ້. ອັນນີ້ກໍແມ່ນຂໍ້ລິເລີ່ມຂອງກະຊວງການຄ້າໄດ້ຈັດຢູ່ແຂວງຈຳປາສັກ. ໃນເວລານັ້ນ ຫົວຂໍ້ນີ້ ພາກສ່ວນທີ່ຮັບຜິດຊອບໂດຍກົງກໍແມ່ນກະຊວງກະສິກຳ ແລະ ປ່າໄມ້ ໄດ້ຄົ້ນຄວ້າ ໄດ້ລາຍງານ ໄດ້ສະເໜີທິດທາງແກ້ໄຂ. ເຊິ່ງຂ້າພະເຈົ້າຄິດວ່າລາຍລະອຽດນີ້ ຈະມີເປັນບົດລາຍງານເນາະ ທີ່ສາມາດແບ່ງປັນກັບທ່ານໄດ້. ແຕ່ພ້ອມກັນນັ້ນ ຂ້າພະເຈົ້າໄດ້ເວົ້າເລື່ອງບັນຫາລາຄາສິນຄ້າມາ ເຊິ່ງໄດ້ພິຈາລະນາວ່າເຮົາຈະແກ້ ເຮົາຕ້ອງແກ້ເບື້ອງຕົ້ນນ້ຳ, ກາງນ້ຳ ແລະ ປາຍນ້ຳເນາະ. ເຂດຂອດຕົ້ນນ້ຳ ແລະ ຂອດຜະລິດນີ້ແຫຼະເນາະ, ການວາງແຜນການປູກຫຍັງຕ່າງໆ. ແຕ່ຂອດກາງນີ້ ພວກເຮົາຍັງຢາກຂາດຢູ່. ຂອດກາງນີ້ແມ່ນຫຍັງ? ການເຕົ້າໂຮມ, ການກຳນົດປະລິມານຜະລິດເນາະ, ການປຸງແຕ່ງຕ່າງໆ. ສະນັ້ນ ພວກເຮົາກໍມີຄວາມຈຳເປັນຈະຕ້ອງໄດ້ມີການປະສານສົມທົບເນາະ ໃນຂອດຂອງການປູກ, ໃນຂອດຂອງການປຸງແຕ່ງ ຕິດພັນກັບການສົ່ງອອກ ຈຶ່ງຈະສາມາດແກ້ໄຂບັນຫາດັ່ງກ່າວນີ້ໄດ້. ຂ້າພະເຈົ້າຄິດວ່າເປັນບັນຫາໜຶ່ງທີ່ພວກເຮົາສາມາດແກ້ໄຂໄດ້, ແຕ່ອາດຈະຕ້ອງໄດ້ມີການຄົ້ນຄວ້າວາງແຜນໃຫ້ມັນເປັນລະບົບໜ້ອຍໜຶ່ງ. ຂ້າພະເຈົ້າຈະຂໍຮັບເອົາບັນຫາດັ່ງກ່າວນີ້ສືບຕໍ່ປຶກສາຫາລືກັບກະຊວງກະສິກຳ ເພື່ອແກ້ໄຂບັນຫາດັ່ງກ່າວ. ບັນຫາທີສອງ ກ່ຽວກັບບັນຫາການຂຶ້ນຄ່າກະແສໄຟຟ້ານີ້ເນາະ, ເຊິ່ງຢູ່ໃນນີ້ກໍພົວພັນກັບຂໍ້ທີ 6 ເນາະ ທີ່ ສສ ວາລີ ຍົກຂຶ້ນນີ້. ຈະມີວິທີການແກ້ໄຂແນວໃດ ເພື່ອໃຫ້ລາຄາຫຼຸດລົງ? ຢູ່ໃນບົດທີ່ຂ້າພະເຈົ້າໄດ້ອະທິບາຍ ກໍໄດ້ຍົກບາງກໍລະນີ ບາງຕົວຢ່າງ. ຂ້າພະເຈົ້າຄິດວ່າການສົ່ງເສີມ, ແຕ່ມັນອາດຈະໃຊ້ເວລາໜຶ່ງ, ການສົ່ງເສີມການຜະລິດ ຫຼືວ່າແຫຼ່ງຜະລິດໃໝ່ທີ່ທາງບໍລິສັດໄຟຟ້າລາວນີ້ໄດ້ມີສັນຍາຜູກພັນແລ້ວ, ເຊັ່ນ ການຜະລິດພະລັງງານໄຟຟ້າເພີ່ມເຕີມ ເພື່ອສະໜອງໃຫ້ແກ່ການຊົມໃຊ້ພາຍໃນນີ້ ຄິດວ່າເປັນບັນຫາໜຶ່ງທີ່ຈະຕ້ອງໄດ້ເອົາໃຈໃສ່. ຄວາມຈິງແລ້ວ ຂ້າພະເຈົ້າກໍໄດ້ແລກປ່ຽນມື້ວານນີ້ກັບທ່ານອະດີດຫົວໜ້າອຳນວຍການລັດວິສາຫະກິດໄຟຟ້າລາວນີ້, ທາງເລືອກໜຶ່ງທີ່ສາມາດເຮັດໄດ້ກໍແມ່ນເລື່ອງການຜະລິດໄຟຟ້າຈາກພະລັງງານຖ່ານຫີນເນາະ, ເຊິ່ງວ່າພວກເຮົາກໍມີບໍ່ຖ່ານຫີນຢູ່ຫຼາຍຈຸດຢູ່, ແຕ່ວ່າປັດຈຸບັນນີ້ຍັງບໍ່ທັນເກີດມີໂຮງງານໄຟຟ້າເທື່ອ. ຖ້າກໍລະນີວ່າພວກເຮົາສາມາດເນາະ ຫັນເອົາການນຳໃຊ້ບໍ່ຖ່ານຫີນດັ່ງກ່າວມາຜະລິດໄຟສະໜອງສະເພາະການຜະລິດ ແລະ ການຊົມໃຊ້ພາຍໃນໄດ້ ກໍຈະສາມາດສ້າງພະລັງງານດັ່ງກ່າວເພື່ອສະໜອງພາຍໃນ. ບາງເທື່ອອາດຈະເປັນນະໂຍບາຍສະເພາະຂອງລັດຖະບານ, ເຊິ່ງບັນຫາດັ່ງກ່າວນີ້ ຂ້າພະເຈົ້າຂໍຮັບເອົາໄປຄົ້ນຄວ້າລົງເລິກຕື່ມກ່ອນເນາະ ວ່າຊິມີຄວາມເປັນໄປໄດ້ແນວໃດ ເພື່ອສະເໜີລັດຖະບານ ເພື່ອຜະລິດທົດແທນພະລັງງານ. ເພາະວ່າປັດຈຸບັນນີ້ພະລັງງານ ຫຼື ການນຳໃຊ້ພະລັງງານມັນກໍມີການເພີ່ມຂຶ້ນເນາະ, ມີການເພີ່ມຂຶ້ນ. ສະນັ້ນ ຖ້າເຮົາຫາກບໍ່ສາມາດເລັ່ງເລື່ອງການຜະລິດ ເພື່ອສະໜອງໃຫ້ແກ່ການຊົມໃຊ້ພາຍໃນນີ້ ກໍຈະມີຜົນກະທົບ. ແຕ່ພ້ອມກັນນັ້ນເນາະ ການເຈລະຈາກັບຄູ່ສັນຍາທີ່ເຮັດການຜະລິດເພື່ອສົ່ງໄຟອອກນີ້ ອັນນີ້ກໍເປັນອີກຂອດໜຶ່ງທີ່ພວກເຮົາອາດຈະໄດ້ທົບທວນຄົ້ນຄວ້າຄວາມເປັນໄປໄດ້ໃນການເຈລະຈາບັນຫາດັ່ງກ່າວ. ຕາມຂ້າພະເຈົ້າເຂົ້າໃຈນີ້ ຜ່ານມານີ້ ທັງເບື້ອງໄຟຟ້າລາວ ທັງເບື້ອງກົມກ່ຽວຂ້ອງຂອງກະຊວງພະລັງງານ ແລະ ບໍ່ແຮ່ໃນອະດີດ ກໍໄດ້ມີຄວາມພະຍາຍາມສູງແຫຼະໃນການເຈລະຈາບັນຫາດັ່ງກ່າວ. ແຕ່ກະມີຄວາມເປັນໄປໄດ້ຍາກ ຍ້ອນມັນມີສັນຍາຜູກພັນໄລຍະຍາວ. ແຕ່ເຖິງຢ່າງໃດກໍຕາມ ພວກເຮົາຈະທົບທວນຄືນວ່າມີອັນໃດຕື່ມທີ່ສາມາດປຶກສາຫາລືກັບຜູ້ພັດທະນາໄດ້ ເພື່ອສາມາດສະໜອງໄຟນີ້ໃຫ້ແກ່ພາຍໃນໃຫ້ໄດ້ຫຼາຍຂຶ້ນໃນລາຄາທີ່ຖືກລົງ. ກະໂດຍລວມແລ້ວຈະຂໍຮັບເອົາບັນດາຄຳສະເໜີຕ່າງໆນີ້ໄປຄົ້ນຄວ້າ ເພາະປັດຈຸບັນນີ້ທາງກະຊວງກໍຍັງຢູ່ໃນຂະບວນການປະເມີນຜົນກະທົບຢູ່ເນາະ. ຂ້າພະເຈົ້າກໍເຫັນບົດລາຍງານມື້ວານນີ້ຈາກທາງພາກສ່ວນທີ່ກ່ຽວຂ້ອງຂອງກະຊວງພະລັງງານບໍ່ແຮ່ໃນເມື່ອກ່ອນນີ້ໄດ້ປະເມີນ, ແຕ່ພວກເຮົາຈະເອົາຄຳຄິດຄຳເຫັນຂອງສະມາຊິກສະພານີ້ມາກວດຄືນການປະເມີນດັ່ງກ່າວຕື່ມ ເພື່ອລາຍງານລັດຖະບານ ຖ້າຫາກມີມາດຕະການໃດຕື່ມທີ່ພວກເຮົາສາມາດເຮັດໄດ້. ບາງເທື່ອໃນຕໍ່ໜ້າ ຂ້າພະເຈົ້າຄິດວ່າເວລາເຮົາຄົ້ນຄວ້າປະເມີນນີ້ ຈະຂໍເຊີນບັນດາທ່ານທີ່ໄດ້ມີຄຳເຫັນຫຼາຍອັນທີ່ເປັນປະໂຫຍດນີ້ ມາມີຄຳເຫັນໃຫ້ຕື່ມ ເພື່ອເຮັດໃຫ້ມາດຕະການທີ່ສະເໜີລັດຖະບານນີ້ມີຄວາມຮອບຄອບຮັດກຸມຂຶ້ນຕື່ມ. ບັນຫາທີສາມ ເລື່ອງສິນຄ້າລາຄາແພງເນາະ, ເຊິ່ງຢູ່ໃນຫັ້ນມີສອງຄຳຖາມທີ່ຂ້າພະເຈົ້າຈະຂໍຕອບໄປເລີຍ. ໜຶ່ງແມ່ນການເຮັດຮ້ານຄ້າພິເສດ, ຮ້ານຄ້າຂາຍສິນຄ້າລາຄາພິເສດ ຫຼື ລາຄາຖືກນະ. ທີ່ຈິງແລ້ວໂຕນີ້ນີ້ ທາງກະຊວງການຄ້າໄດ້ ປັດຈຸບັນນີ້ກຳລັງເຮັດໂຄງການໜຶ່ງທົດລອງກັບກຸ່ມຜະລິດເນາະ, ເຮັດຢູ່ກະຊວງອຸດສາຫະກຳການຄ້າ ແລະ ເປັນຫ້ອງຂາຍແນວໜຶ່ງ ແລະ ພະຍາຍາມຈະຂາຍສິນຄ້າໃນລາຄາທົດລອງ ໂດຍພະຍາຍາມຕັດຂອດກາງ ໝາຍວ່າຊື້ນຳຜູ້ຜະລິດມາຂາຍຢູ່ຫັ້ນເລີຍ. ປັດຈຸບັນນີ້ພວກເຮົາຍັງເຮັດທົດລອງຢູ່ເນາະ, ພວກເຮົາກໍຊິປະເມີນຜົນວ່າ ທີ່ຈິງແທ້ມັນກະຮູ້ສຶກວ່າ ສິນຄ້າທີ່ມາວາງຂາຍນີ້ກໍຍັງບໍ່ທັນຫຼາກຫຼາຍປານໃດ, ການຜະລິດກໍຍັງບໍ່ທັນຕໍ່ເນື່ອງ, ເຊິ່ງພວກເຮົາຈະຕ້ອງໄດ້ແກ້ໄຂຂໍ້ດັ່ງກ່າວນີ້ ເພື່ອເຮັດໃຫ້ສິນຄ້າດັ່ງກ່າວຂາຍໃນລາຄາຫັ້ນທີ່ບໍ່ພຽງແຕ່ລາຄາຖືກລົງ, ແຕ່ເປັນສິນຄ້າທີ່ຜູ້ບໍລິໂພກນີ້ຕ້ອງການ ຈຶ່ງສາມາດເຮັດໄດ້. ເຊິ່ງອັນນີ້ຊິຂໍຮັບ. ສ່ວນຄຳສະເໜີຂອງສະມາຊິກສະພາ ປອ ຄຳແສນເນາະ ກ່ຽວກັບ ຄ້າຍໆເປັນຄຳແນະນຳເນາະ ວ່າພວກເຮົາຊິເຮັດແນວໃດເພື່ອໃຫ້ພວກເຮົາສາມາດແຂ່ງຂັນໄດ້ ຫຼືວ່າຫັນເອົາການຊົມໃຊ້ນີ້ມາຊົມໃຊ້ສິນຄ້າຜະລິດພາຍໃນ. ຄວາມຈິງແລ້ວກະຂໍ້ສະເໜີທັງສາມຂໍ້ນະ ກະເປັນຂໍ້ສະເໜີທີ່ດີຫັ້ນແຫຼະ. ກະຂໍແຈ້ງໃຫ້ບັນດາທ່ານຊາບວ່າ ໃນໄລຍະຜ່ານມານີ້ ກະຊວງອຸດສາຫະກຳການຄ້າກໍໄດ້ແຕ່ງຕັ້ງຄະນະ ໂດຍມີການຮ່ວມມືລະຫວ່າງສະພາການຄ້າ ແລະ ກະຊວງອຸດສາຫະກຳ ແລະ ການຄ້າ. ຢູ່ໃນຫັ້ນພວກເຮົາໄດ້ກຳນົດເຖິງເກົ້າມາດຕະການ ແລະ ມາດຕະການທີ່ພົວພັນຢູ່ໃນນີ້ກໍມີມາດຕະການຄຸ້ມຄອງລາຄາສິນຄ້າ, ມາດຕະການສົ່ງເສີມການຜະລິດເພື່ອທົດແທນການເຂົ້າ, ມາດຕະການສົ່ງເສີມການຊົມໃຊ້ສິນຄ້າພາຍໃນ. ພວກມາດຕະການດັ່ງກ່າວນີ້ ພວກເຮົາໄດ້ແລກປ່ຽນກັບສະພາການຄ້າເປັນປົກກະຕິເດ້ເນາະ. ມີແຕ່ໃນການປະຊຸມເທື່ອຕໍ່ໄປ ຂໍເຊີນທ່ານ ປອ ຄຳແສນນີ້ເຂົ້າຮ່ວມຕື່ມ. ເພາະວ່າປາກົດວ່າສະພາການຄ້າກໍໄດ້ສົ່ງຕົວແທນມາແລ້ວ. ພວກເຮົາມາເບິ່ງມາດຕະການຕົວຈິງວ່າຊິປັບປຸງອັນໃດຕື່ມ, ອັນໃດເຮັດໄດ້, ອັນໃດເຮັດບໍ່ໄດ້. ແຕ່ພະຍາຍາມ, ພວກເຮົາກໍພະຍາຍາມຢູ່ໃນໄລຍະຜ່ານມາ, ແຕ່ການຫຼຸດຕົ້ນທຶນຂອງການຜະລິດນີ້ກໍຍັງເປັນສິ່ງທ້າທາຍຢູ່. ແຕ່ເຖິງຢ່າງໃດກໍຕາມ, ຂ້າພະເຈົ້າຮັບວ່າຄຳສະເໜີທີ່ເວົ້າມານີ້ແມ່ນຄຳສະເໜີທີ່ດີ ແລະ ມີເຫດຜົນ, ພຽງແຕ່ວ່າໃນພາກປະຕິບັດນີ້ ມັນຍັງມີຫຼາຍບັນຫາທີ່ເຮັດໃຫ້ພວກເຮົາເຮັດບໍ່ໄດ້. ເຮົາຊິແກ້ໄຂບັນຫາດັ່ງກ່າວຄືແນວໃດ? ອັນນີ້ຊິຂໍຮັບໄປ ແລ້ວກໍພ້ອມກັນນັ້ນຈະປຶກສາຫາລືຕື່ມໃນລາຍລະອຽດ. ສ່ວນບັນຫາທີສີ່ ບັນຫາທີຫ້າເນາະ, ບັນຫາທີຫ້າ ກ່ຽວກັບການປະຕິບັດເຂັ້ມງວດຕໍ່ການສືບຕໍ່ຂຸດຄົ້ນ, ຝ່າຝືນຊະ, ຝ່າຝືນຂຸດຄົ້ນ ຫຼືວ່າສຳຫຼວດແຮ່ທາດນີ້ ຊິມີມາດຕະການປະຕິບັດແນວໃດໃຫ້ມັນເຂັ້ມງວດນີ້. ອັນນີ້ກະຄືໄດ້ສະເໜີໃນບົດລາຍງານຫັ້ນ, ອັນຈຸດສຳຄັນໜຶ່ງທີ່ຂ້າພະເຈົ້າຢາກຂໍເພີ່ມຢູ່ໃນບົດລາຍງານດັ່ງກ່າວ ກໍແມ່ນການປະຕິບັດມາດຕະການເຂັ້ມງວດ. ບາງເທື່ອເຮົາອາດຈະຈຳເປັນ ຢູ່ໃນບົດຂ້າພະເຈົ້າກໍໄດ້ເວົ້າວ່າຕ້ອງໄດ້ຄົ້ນຄວ້າຄືນວ່າການປັບໃໝຕໍ່ຜູ້ກະທຳຜິດນີ້ ອັນນີ້ຊິຂໍໄປກວດຄືນເບິ່ງກ່ອນວ່າໃນລະດັບຂອງການປັບໃໝຜ່ານມານີ້ ມັນພຽງພໍແລ້ວບໍ່, ມັນສູງພໍແລ້ວບໍ່ເນາະ. ອັນໜຶ່ງແມ່ນປັບຢູ່ໃນຂອດຂອງການປັບໃໝນີ້, ອັນທີສອງກໍແມ່ນການກວດກາການປະຕິບັດໜ້າທີ່ຂອງພະນັກງານທີ່ຮັບຜິດຊອບນີ້ແຫຼະ. ຂ້າພະເຈົ້າຄິດວ່າອັນນີ້ກໍເປັນຈຸດໜຶ່ງທີ່ສຳຄັນ. ໃນໄລຍະຜ່ານມາ ຂ້າພະເຈົ້າກໍເຊື່ອວ່າພາກສ່ວນທີ່ກ່ຽວຂ້ອງກໍໄດ້ມີຄວາມເອົາໃຈໃສ່, ແຕ່ບາງເທື່ອມັນກໍອາດຈະມີກໍລະນີຄວາມເກງອົກເກງໃຈຕ່າງໆ. ຂ້າພະເຈົ້າຄິດວ່າອັນນີ້ນີ້ ທາງກະຊວງຈະໄດ້ແຕ່ງຕັ້ງຄະນະເພື່ອຕິດຕາມຊຸກຍູ້ການປະຕິບັດດັ່ງກ່າວນີ້ ໃຫ້ມັນມີຄວາມ ເຂັ້ມງວດ ໃຫ້ຮັດກຸມຂຶ້ນຕື່ມ. ອີກຂໍ້ໜຶ່ງເນາະ ຂ້າພະເຈົ້າຄິດວ່າຍັງເຫຼືອແຕ່ 1 ນາທີ ຊິຂໍເວົ້າຂໍ້ທີ 7 ເນາະ. ມີແຜນການປະສານສົມທົບກັບຂະແໜງການກ່ຽວຂ້ອງ ກວດກາຄວບຄຸມການນຳເຂົ້າສິນຄ້າຫຼືບໍ່? ອັນນີ້ກະແມ່ນຄວາມຈິງຫັ້ນແຫຼະ ໃນໄລຍະຜ່ານມານີ້ ກະຊວງອຸດສາຫະກຳການຄ້າກໍໄດ້ກວດເຫັນການນຳເຂົ້າສິນຄ້າທີ່ບໍ່ສອດຄ່ອງ ບໍ່ຖືກຕ້ອງ. ຂໍຍົກຕົວຢ່າງເຊັ່ນ ຊີ້ນແຊ່ແຂງເນາະ, ຊີ້ນແຊ່ແຂງນີ້ ເປັນຊິ້ນສ່ວນໝູບໍ ເຄື່ອງທະເລບໍ ຜ່ານມາພວກເຮົາກໍກວດເຫັນຢູ່ແຂວງຄຳມ່ວນ ເອົາເຂົ້າມາທາງສະຫວັນນະເຂດ, ກວດເຫັນຢູ່ນະຄອນຫຼວງ ເອົາເຂົ້າມາແຕ່ທາງບໍລິຄຳໄຊ, ກວດເຫັນຢູ່ອຸດົມໄຊ ເອົາເຂົ້າມາແຕ່ຫຼວງນ້ຳທາ. ເວລາກວດເຫັນແນວນັ້ນ ພວກເຮົາກໍໄດ້ຄົ້ນຄວ້າລາຍງານລັດຖະບານ, ກໍເຫັນວ່າພວກເຮົາຍັງມີຊ່ອງວ່າງຢູ່ໃນຂອດຊົນເຂົ້າເນາະ. ສະນັ້ນໃນໄລຍະຜ່ານມານີ້ ລັດຖະບານກໍໄດ້ມີແຈ້ງການ ແຈ້ງໃຫ້ມີເພີ່ມທະວີຄວາມເອົາໃຈໃສ່ໃນຂອດເຂົ້າ. ເບື້ອງການຄ້ານີ້ ພວກເຮົາແມ່ນກວດພາຍຫຼັງສິນຄ້າທີ່ເຂົ້າມາແລ້ວ. ສະນັ້ນເຖິງຢ່າງໃດກໍຕາມ ໃນ 2 ເດືອນທີ່ຜ່ານມານີ້ ກະຊວງກໍໄດ້ສະເໜີໃນກອງປະຊຸມຄະນະ 19 ເພື່ອໃຫ້ຈັດກອງປະຊຸມສຳມະນາກ່ຽວກັບການແກ້ໄຂບັນຫາການຄ້າສິນຄ້ານອກລະບົບ. ແຕ່ຄວາມໝາຍວ່າການຄ້າສິນຄ້ານອກລະບົບ ບໍ່ໝາຍຄວາມວ່າແມ່ນແຕ່ຂະແໜງອຸດສາຫະກຳການຄ້າເປັນຜູ້ຄຸ້ມຄອງ, ອັນນີ້ມັນພົວພັນຢູ່ຫຼາຍໆຂອດນະ. ສະນັ້ນ ພວກເຮົາຈະດຳເນີນກອງປະຊຸມດັ່ງກ່າວເນາະ ເພື່ອຫາທິດທາງ ແລະ ມາດຕະການທີ່ເຂັ້ມງວດຮັດກຸມໃນການຄຸ້ມຄອງການນຳເຂົ້າສິນຄ້າດັ່ງກ່າວ. ແລະ ພ້ອມກັນນັ້ນ ເບື້ອງການຄ້າເອງໃນປັດຈຸບັນນີ້ ພວກເຮົາກໍຊິສືບຕໍ່ເລັ່ງກວດການະ ຕາມເບາະແສເນາະ ເຫັນສິນຄ້າທີ່ມີຂາຍຢູ່ທ້ອງຕະຫຼາດທີ່ບໍ່ສອດຄ່ອງຕາມລະບຽບກົດໝາຍ ເພື່ອປະຕິບັດມາດຕະການຢ່າງເຂັ້ມງວດຕໍ່ຜູ້ກະທຳຜິດເນາະ. ຂ້າພະເຈົ້າຊິຂໍອະນຸຍາດມີຄຳເຫັນຕອບນະ ພຽງເທົ່ານີ້. ສ່ວນບັນຫາອື່ນທີ່ບໍ່ທັນໄດ້ຕອບນີ້ ຈະຂໍອະນຸຍາດເຮັດເປັນບົດລາຍງານ. ແຕ່ພ້ອມກັນນັ້ນ ກໍຍິນດີແລກປ່ຽນໃນທຸກໂອກາດນຳບັນດາທ່ານສະມາຊິກສະພາ ໃນບັນຫາທີ່ທ່ານສົນໃຈ ແລະ ຂ້າພະເຈົ້າບໍ່ໄດ້ຕອບເນາະ. ຂໍຂອບໃຈ.